ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຊົມລາຍການຂ່າວຂອງພວກເຮົາໃນປັດຈຸບັນນີ້. ຂ່າວທີ່ ຫຼື ວິດີໂອທີ່ທ່ານໄດ້ກຳລັງຊົມຢູ່ໃນຂະນະນີ້ ແມ່ນລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ອາທິດນີ້ກໍເຊັ່ນເຄີຍ ພວກເຮົາຄະນະຈັດທຳ ຊຶ່ງມີສາມຄົນດ້ວຍກັນ ກໍມີທ່ານ ໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ, ທ່ານ ຈັນສີ ມະນີວັນ ຈາກເມືອງຮັນຕິງຕັນ ລັດນອດຄາໂຣໄລນາ ກໍໄດ້ເຂົ້າມາພົບ ມີໂອກາດໄດ້ກັບຄືນເຂົ້າມາພົບກັບທ່ານຜູ້ຊົມທາງບ້ານຂອງເຮົາອີກເຊັ່ນເຄີຍ. ບໍ່ເປັນການເສຍເວລາ ຖາມສະບາຍດີທ່ານຜູ້ຕິດຕາມ ສະມາຊິກຕິດຕາມລາຍການຂອງເຮົາຊະ. ຂໍເຊີນ. ໂອເຄ ກໍຂໍສະບາຍດີຄະນະທີມງານຂອງເຮົາເນາະ ກໍມີທ່ານປະທານ ວັນລັງ ຄຳສຸກ ແລ້ວກໍມີທ່ານ ຈັນສີ ມະນີວັນ ເນາະ ແລ້ວກໍຂໍສະບາຍດີສະມາຊິກຂອງພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລ້ວກໍຂໍສະບາຍດີພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ. ສຳລັບແລງມື້ນີ້ ເຮົາກໍມາພໍ້ກັນອີກເນາະ ເຮົາກໍມີເລື່ອງອັນໃໝ່ໆແດ່ ໃນສະພາບປັດຈຸບັນ ເຮົາຈະມາວິເຄາະກັນເນາະ ວ່າແນວໃດເນາະ. ຂໍເຊີນທ່ານຈັນສີ ຖາມສະບາຍດີພີ່ນ້ອງລາວ. ຂໍຂອບໃຈ. ກ່ອນອື່ນກໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານ ໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ແລະ ຢູ່ທຸກມຸມໂລກນີ້ທີ່ຕິດຕາມລາຍການເຈາະບັນຫາຊອກຫາທາງອອກຂອງອົງການໂຮມລາວເພື່ອສັນຕິພາບ ແລະ ປະຊາທິປະໄຕໃນລາວ. ພວກເຮົາກໍໄດ້ມີໂອກາດອອກມາຂ່າວຫາພໍ່ແມ່ພີ່ນ້ອງ ເລື່ອງວຽກບ້ານການເມືອງຂອງເຮົາລະ ມັນບໍ່ແລ້ວໄປ ເຮົາກໍຈຳເປັນຕ້ອງໄດ້ເວົ້າໄປ ມີເວລາພວກເຮົາກໍໄດ້ພາກັນອອກມາເວົ້າ ສົ່ງຂ່າວຫາພໍ່ແມ່ພີ່ນ້ອງລາວ ຜູ້ທີ່ຮັກເຊື້ອແພງຊາດ ໃຫ້ໄດ້ຮັບຟັງວ່າຜົນງານມັນເປັນແນວໃດແຕ່ລະມື້ລະວັນໄປນີ້ ກໍຂໍເຊີນຕິດຕາມຮັບຟັງລາຍການຂອງພວກເຮົາຕໍ່ໆໄປເນາະ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈທ່ານຜູ້ຕິດຕາມລາຍການຂອງພວກເຮົາ. ວັນເວລາໝູນວຽນປ່ຽນໄປຢ່າງບໍ່ຢຸດຢັ້ງ ກໍແບບດຽວກັບສະພາບການຕ່າງໆທີ່ເກີດຂຶ້ນຢູ່ໃນລອບໂລກນີ້. ແຕ່ພວກເຮົາຈະບໍ່ຊິເວົ້າ ບໍ່ມີເວລາເວົ້າກວ້າງຫຼາຍປານນັ້ນດອກ. ພວກເຮົາຢາກຈະໂຟກັສໃສ່ຕັ້ງແຕ່ສະຖານະການ ສະພາບການ ການເປັນຢູ່ຕ່າງໆ ຢູ່ໃນ ສປປ ລາວ ຢູ່ໃນປະເທດລາວຂອງພວກເຮົາໃນປັດຈຸບັນນີ້. ນັບຕັ້ງແຕ່ 2 ທັນວາ 1975 ເປັນຕົ້ນມາ ພັກປະຊາຊົນປະຕິວັດລາວໄດ້ຂຶ້ນກຳອຳນາດ ກໍມີຫຍັງແດ່ ເພິ່ນທີ່ໄດ້ບໍລິຫານປະເທດ ນຳການຈະເລີນຮຸ່ງເຮືອງ ການຖອຍຫຼັງມາສູ່ປະເທດຊາດບໍ ແມ່ນຫຍັງ ເຮົາຈະຕ້ອງເອົາໄປ ແມ່ນປະເດັນສຳຄັນທີ່ພວກເຮົາທັງສາມຄົນມານັ່ງ ແລ້ວກໍນຳຂຶ້ນມາເວົ້າກັນ. ໄລຍະທີ່ວ່າໃໝ່ໆທີ່ເກີດມານີ້ ກໍຄວາມທີ່ວ່າການເຄື່ອນໄຫວທີ່ສຳຄັນໆ ທີ່ເກີດຂຶ້ນຢູ່ໃນ ສປປ ລາວ ຂະນະນີ້ກໍຄື ແມ່ນການໃນຕົກເຂົ້າຢູ່ໃນວາລະກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາຊຸດທີ 9 ອັນນີ້ເປັນໄປຢ່າງຟົດຟື້ນລະ. ພວກເຮົາກໍຕິດຕາມຂ່າວຕ່າງໆ ການເວົ້າການຈາ ເພິ່ນອອກຄວາມຄິດຄວາມເຫັນກັນ ແມ່ນການເລີ່ມຂອງການເປີດປະຊຸມເທື່ອທີ 10 ນີ້ ອັນນະ ພວກເຮົາກໍມີຫຼາຍຂໍ້ມູນ ແລ້ວກໍມີຫຼາຍຄວາມຄິດຄວາມເຫັນ. ອັນນີ້ກໍອ້າງອີງຕາມຂໍ້ມູນທີ່ເຮົາເບິ່ງຢູ່ໃນຢູທູບ ແລ້ວກໍເບິ່ງຢູ່ໃນໜັງສືພິມລາວພັດທະນາຫັ້ນນະ. ອັນນີ້ທ່ານບາງຄົນກໍຄົງຈະໄດ້ຕິດຕາມໜັງສືພິມລາວພັດທະນາ. ລາວພັດທະນາກໍເປັນໜັງສືພິມທີ່ວ່າເປັນປາກສຽງຂອງພາກລັດຫັ້ນລະ. ມັນອອກມາໃນລັກສະນະເຊັ່ນໃດ ແຕ່ວ່າເຮົາກໍຍັງບໍ່ທັນໄດ້ຟັນທົງຫຍັງເທື່ອ. ແຕ່ວ່າພວກເຮົາກໍຫຼັງຈາກໄດ້ຟັງການລາຍງານຂອງນາຍົກລັດຖະມົນຕີຜ່ານໄປແລ້ວ ແລ້ວກໍມີການເຈາະຈິ້ມສອບຖາມກັນຈາກທ່ານປະທານສະພາຫັ້ນນະ ກໍຟັງນຳກັນເນາະ ທັງສາມຄົນພວກເຮົາ. ທ່ານໄມໂຄ ແພງດີ ຄິດວ່າຈັ່ງໃດ? ມີຫຍັງກໍເອົາອອກມາເວົ້າກັນເບິ່ງດູມື້ນີ້ ແລກປ່ຽນຄວາມຄິດຄວາມເຫັນວ່າມັນອອກມາລັກສະນະເຊັ່ນໃດ? ໂອເຄ ເອົາ ພວກເຮົາກໍຊິມາວິເຄາະກ່ຽວກັບເລື່ອງສະພາບເພິ່ນປະຊຸມມັນວິສາມັນເນາະ ເພິ່ນກຳລັງເປີດກັນຢູ່ ຜ່ານມາມື້ສອງມື້ມານີ້ລະ ເຮົາກໍເບິ່ງຂ່າວຢູ່ ພໍ່ແມ່ພີ່ນ້ອງລາວກໍຊິເບິ່ງຂ່າວນຳກັນເນາະ. ເຮົາກໍມາເບິ່ງສະຫຼຸບແລ້ວ ກໍເພິ່ນກໍເຮັດແຕ່ລະຕົ້ນປີທ້າຍປີ ເພິ່ນກໍເຮັດມາຕະຫຼອດດອກ ອັນເລື່ອງອັນປະຊຸມວິໄສສາມັນຂອງສະພາແຫ່ງຊາດເພິ່ນນີ້. ເຮົາເບິ່ງແລ້ວກໍແມ່ນທ່ານທຳອິດ ກໍແມ່ນທ່ານນາຍົກ ສອນໄຊ ສີພັນດອນລະ ເພິ່ນກໍມາລາຍງານຕົວເລກ ແລ້ວກໍຕໍ່ມາ ແລ້ວກໍມີທ່ານອັນຮອງປະທານຫັ້ນ ທ່ານອັນສົມມາດ ພົນເສນາຫັ້ນກໍມາລາຍງານຕົວເລກ ແລ້ວກໍມີທ່ານປະທານອັນໄຊສົມພອນ ອັນ ພົມວິຫານຫັ້ນ ເພິ່ນກໍມາເຈາະຈິ້ມບັນຫາຕ່າງໆເນາະ. ອັນນີ້ເຮົາເວົ້າອັນນັ້ນຊະ ເວົ້າອັນທີ່ວ່າເຮົາເບິ່ງມານີ້ເນາະ. ບັດນີ້ເຮົາມາເບິ່ງແລ້ວ ມາສະຫຼຸບເບິ່ງແລ້ວວ່າ ມັນກໍບໍ່ຕ່າງຫຍັງແຕ່ລະເທື່ອທີ່ເພິ່ນຈັດມາເນາະ. ເຮົາກໍບໍ່ເຫັນຫຍັງອັນທີ່ເປັນໜ້າຕື່ນເຕັ້ນ ຫຼືວ່າເປັນໜ້າອັນໃໝ່ໆເນາະ. ເພິ່ນກໍມາລາຍງານຕົວເລກຫັ້ນລະ ຄືທ່ານນັ້ນນາຍົກອັນສອນໄຊ ເພິ່ນກໍລາຍງານຕົວເລກ ຕົວເລກນີ້ເພິ່ນກໍແຕ່ລະປີເພິ່ນກໍລາຍງານແບບນັ້ນ ລາຍງານແບບເກົ່າລະ ກໍລາຍງານໄປທີ່ວ່າແບບໂພຊິຕິບ ແບບອັນນັ້ນ ແບບດີວ່າຊັ້ນໄປ. ຕົວເລກເທົ່ານັ້ນເທົ່ານີ້ ເພິ່ນກໍເວົ້ານັ້ນລະ ທີ່ດ້ານເສດຖະກິດແນວໃດ ການສຶກສາສາທາແນວໃດ ເພິ່ນກໍເວົ້າໄປເບິດ ພໍ່ແມ່ພີ່ນ້ອງລາວກໍຮູ້. ບັດນີ້ຫັ້ນເບິ່ງດ້ານລົບນີ້ຄືວ່າມີໜ້ອຍ ບໍ່ເຫັນເວົ້າ ເວົ້າກໍເວົ້າໜ້ອຍດຽວ. ບັດນີ້ຄັນພໍ່ແມ່ພີ່ນ້ອງລາວກໍໄດ້ຍິນນຳກັນແລ້ວ ເອົາພໍ່ແມ່ພີ່ນ້ອງລາວປຽບທຽບເບິ່ງ ມັນຖືກບໍ່ກັບສະພາບຕົວຈິງ ທີ່ພໍ່ແມ່ພີ່ນ້ອງລາວຢູ່ສະພາບຕົວຈິງຫັ້ນ? ພວກເຮົາກໍຍັງວ່າຢູ່ຕ່າງປະເທດໃດ ພວກເຮົາຍັງຢູ່ຕ່າງປະເທດ. ບັດນີ້ພໍ່ແມ່ພີ່ນ້ອງລາວກໍຟັງເບິ່ງວ່າມັນຖືກຕ້ອງແທ້ບໍ່? ບັດນີ້ຄັນວ່າມັນເບິ່ງຕົວເລກຄືເພິ່ນລາຍງານຫັ້ນ ມັນກໍດີຫັ້ນແຫຼ້ວ ແຕ່ວ່າເຮົາເບິ່ງສະພາບຕົວຈິງ ເສດຖະກິດສະພາບຕົວຈິງ ຊີວິດການເປັນຢູ່ ການດຳລົງຊີວິດຕົວຈິງຂອງປະຊາຊົນລາວ ກໍຄືວ່າໜັກໄປໜ້າ ຄືວ່າບໍ່ເຫັນຫຼຸດຜ່ອນອີ່ຫຍັງເດ້ ພໍ່ແມ່ພີ່ນ້ອງ. ເລື່ອງການດຳລົງຊີວິດ ຄ່າຄອງຊີບ ຄ່າສິນຄ້າ ການເງິນຄືກັນ ການເງິນກີບກໍນັບມື້ຕົກ ຢູ່ຫັ້ນເງິນເຟີ້ໄປຢູ່ຕະຫຼອດ ຄືວ່າບໍ່ເຫັນມັນດີຂຶ້ນ. ຢາກວ່າເນຍ ເບິ່ງຄືກັນເປັນແນວນັ້ນ. ແລ້ວອັນນີ້ເຮົາເຫັນບອກວ່າມັນກໍຍັງບໍ່ມີຫຍັງອັນທີ່ວ່າແຕກຕ່າງ ອັນຈະດີຂຶ້ນໄດ້ຫຼາຍເທື່ອ ເຮົາບໍ່ເຫັນຫຍັງເບິດ ມີແຕ່ວ່າຊົມໄປໜ້າເດ້ ເສດຖະກິດນີ້. ນີ້ລະເຮົາເຫັນອັນນັ້ນ. ບັດນີ້ເຮົາມາເບິ່ງວ່າທ່ານອັນນ່າ ປະທານສະພານີ້ ແຫ່ງຊາດ ເພິ່ນກໍຖາມ ເພິ່ນຢາກເຈາະຈິ້ມບັນຫາຫັ້ນ ແຕ່ວ່າເຮົາກໍຍັງຖ້າຟັງຢູ່ ຖ້າຟັງວ່າມັນຊິ ຕາມຂ້າພະເຈົ້າເຂົ້າໃຈ ມັນພຸ້ນແລ້ວ ມັນຊິແຈ້ງຂາວ ບັນຫາມັນຈະອອກມາເວລາ ສສສ ສສຊ ເພິ່ນຈະເອົາມາເວົ້າ ກໍຢູ່ຫັ້ນ ໃຫ້ທ່ານນາຍົກເພິ່ນກໍລາຍງານ ກໍລາຍງານແຕ່ອັນແນວດີໆ ເຮົາວ່າ ເຮົາເບິ່ງກໍມັນບໍ່ຄັກປານໃດເວລາ ອັນນີ້ລາວບໍ່ເຫັນປະເດັນ ອັນນີ້ມັນພິເສດ ຕາມເບິ່ງມານີ້ກໍ ມັນກໍລາຍງານເປັນ ຄືເວົ້າລາຍງານແບບດອກໄມ້ຢູ່ຄືເກົ່າຫັ້ນລະ ອັນນີ້ລະບໍ່ເຫັນຫຍັງຕື່ນເຕັ້ນ ລະການເຮົາເບິ່ງຢູ່ສະພາບ ຢູ່ສະພາໃນການມັນປະຊຸມມື້ນີ້ກໍບໍ່ເຫັນຫຍັງທີ່ຕື່ນເຕັ້ນເດ້ ເພາະວ່າມັນບໍ່ມີອັນປະເດັນອັນໃຫຍ່ໆ ທີ່ວ່າທີ່ຈະດີເລີດຫັ້ນ ເບິ່ງຢູ່ຫັ້ນ ອັນນີ້ລະພໍ່ແມ່ພີ່ນ້ອງລາວກໍຊິເຂົ້າໃຈດີເນາະ ຢາກວ່າແນວນັ້ນ ບັດນີ້ຫັ້ນເຮົາມາເບິ່ງວ່າ ເຮົາມາເບິ່ງສະພາບອັນນັ້ນຊະ ໃນຍາເບິດປີ ເວົ້າເຖິງປີ 2025 ນີ້ລະ ເຮົາກໍບໍ່ເຫັນຫຍັງວ່າອັນຫຍັງທີ່ດີຂຶ້ນຫຼາຍ ຢູ່ຫັ້ນ ບັດນີ້ເຮົາມາສະຫຼຸບແລ້ວ ອັນນີ້ຕາມຄວາມເຂົ້າໃຈຂອງຂ້າພະເຈົ້າເນາະ ສ່ວນຕົວເນາະ ຂ້າພະເຈົ້າວ່າຕາບໃດຄະນະລັດຖະບານບໍລິຫານຊຸດເກົ່ານີ້ນະ ບໍລິຫານເຮັດ ມັນກໍເປັນແບບນີ້ລະຢູ່ລະ ບໍ່ເຫັນຫຍັງກ້າວໜ້າດີຂຶ້ນ ມັນກໍຄືເກົ່າຢູ່ ເພາະວ່າລະບົບເພິ່ນແບບແນວນັ້ນ ລະເຮົາຢາກເຫັນຢູ່ອັນແປກໆ ອັນຕ່າງໆ ຫຼືວ່າອັນມັນດີເດັ່ນ ຫຼືອັນມັນຈະກ້າວໜ້ານີ້ ເຮົາຢາກເບິ່ງອັນນັ້ນ ວ່າເພິ່ນມີແນວແຜນການແນວໃດ ລະເພິ່ນກໍເວົ້າລວມໄປຢູ່ວ່າແຜນການ 2026 26 ນີ້ ຊິມີແຜນການແບບໃໝ່ ແລະ ຊິມີອັນນ່າຂ່າວ ເຫັນບໍ່ ເຮົາກໍຟັງຢູ່ ຂ່າວໄທກໍເອົາມາວິຈານວ່າ ເພິ່ນຊິມີການອັນນ່າປ່ຽນແປງຄະນະລັດຖະບານໃໝ່ບໍ ຫຼືວ່າຊິຊອກອັນນ່າເອົາຜູ້ໃໝ່ມາ ຊິເປັນອັນນ່າທ່ານນາຍົກຜູ້ໃໝ່ບໍ ປະທານປະເທດຜູ້ໃໝ່ບໍ ກໍຝ່າຍໄທດອກມາວິເຄາະ ແຕ່ເຮົາຍັງບໍ່ເຫັນຝ່າຍອັນນ່າທາງລາວນີ້ເວົ້າເທື່ອ ເຮົາກໍຖ້າເບິ່ງຢູ່ເດ້ ພໍ່ແມ່ພີ່ນ້ອງ ອັນນີ້ລະເຮົາເຫັນບອກວ່າ ຖ້າຕາບໃດນະ ມັນບໍ່ມີການປ່ຽນແປງຂອງຄະນະລັດຖະບານນີ້ ມັນບໍ່ໄດ້ ບັດນີ້ຄັນຊິມາປ່ຽນແປງລັດຖະບານອັນຊຸດໃໝ່ໃນລະບົບການສັງຄົມນິຍົມ ມັນກໍຄືເກົ່າ ເພາະວ່າມັນບໍ່ມີການເລືອກຕັ້ງເດ້ ກໍມີໃນວົງພັກລັດຫັ້ນແຫຼະ ກໍຊິຊີ້ກັນເອົາ ກໍຊິຊີ້ກັນເອົາ ກໍຄືເກົ່າ ມັນກໍຢູ່ຫັ້ນ ຢາກວ່າຈັ່ງຊັ້ນເດ້ ເຮົາຕ້ອງປ່ຽນອັນໃໝ່ໂລດ ປ່ຽນໜ້າມືເປັນຫຼັງມື ມັນຈັ່ງໄດ້ ມັນຈັ່ງຊິດີຂຶ້ນ ຢາກວ່າຈັ່ງຊັ້ນແຫຼະ ແຕ່ວ່າມັນກໍຊິໄປຂັດດ້ານການເມືອງບາດນີ້ ກໍຈຳເປັນແລ້ວ ຢາກໃຫ້ພໍ່ແມ່ພີ່ນ້ອງລາວ ແລະກະທັງຄະນະພັກລັດນີ້ ຊິເອົາອັນໃດກັນແທ້ ປ່ຽນນີ້ ຄັນຊິປ່ຽນອັນໃດແທ້ ຊິປ່ຽນອັນນ່ານະໂຍບາຍບໍ ຄືປ່ຽນອັນນ່າ ອັນນັ້ນເທື່ອ ແນວທາງອັນຊື່ໆ ຫຼືວ່າແນວໃດ ເຮົາກໍຢາກເຫັນ ເຮົາກໍຢາກຖ້າຟັງຢູ່ ອັນນັ້ນພຸ້ນມັນຊິເຂົ້າໃຈກັນດີວ່າແນວໃດ ຄັນວ່າລະບົບເກົ່ານີ້ແມ່ນໃຊ້ການບໍ່ໄດ້ແລ້ວ ແມ່ນບໍ່ໃຊ້ການ ແມ່ນລົບ ແມ່ນເນກາຕິບເບິດ ປະຊາຊົນລາວກໍເຂົ້າໃຈ ແລະກະປະຊາຊົນລາວຢາກເຫັນອັນໃໝ່ໆ ອັນເດັ່ນໆ ທີ່ມັນຈະກ້າວໜ້າໄປ ດຽວນີ້ບໍ່ໄດ້ກ້າວໜ້າເດ້ ເວົ້າຊື່ໆນີ້ ເລື່ອງເສດຖະກິດຂອງລາວ ຊີວິດການເປັນຢູ່ນີ້ ມັນບໍ່ດີຂຶ້ນ ຈະວ່າແນວນັ້ນ ດຽວນີ້ເຫັນ ເຮົາກໍເຫັນນຳກັນເດ້ ທຸກສິ່ງທຸກຢ່າງ ອັນນີ້ດີຂຶ້ນແດ່ ອັນນີ້ເດັ່ນ ບໍ່ມີຈັກອັນ ແຕ່ວ່າສິ່ງທຸກຢ່າງມັນອຳນວຍຄວາມໃຫ້ເຮົາຢູ່ ໃຫ້ເຮົາເຮັດ ເຮົາຈະເຮັດໄດ້ ແຕ່ເຮົາຜູ້ທີ່ເຮັດນີ້ ມັນເຮັດບໍ່ໄດ້ ຫຼືມັນເຮັດບໍ່ເປັນ ຫຼືມັນເຮັດກໍໄດ້ອ່ອນແອ ມັນຢູ່ຫັ້ນ ເຮົາຢາກໃຫ້ຜູ້ໃດທີ່ມາບໍລິຫານເຮັດໃຫ້ມັນໄດ້ ໃຫ້ມັນເກັ່ງໆ ໃຫ້ມັນດີຂຶ້ນນີ້ ຢາກວ່າຈັ່ງຊັ້ນລະ ຜ່ານມາຜົນງານ 50 ປີນີ້ ມັນບໍ່ສົມຄຸນຄ່າເດ້ ມັນບໍ່ສົມຄຸນຄ່າທີ່ວ່າເງິນທີ່ວ່າເຮົາຢືມມາ ເອົາມາສ້າງສາພັດທະນາ ເອົາມາສ້າງເສດຖະກິດພື້ນຖານນີ້ ມັນບໍ່ສົມ ເວົ້າຊື່ໆນີ້ລະ ບໍ່ສົມເດ້ ເຮົາໄດ້ຫຍັງແດ່ ເບິ່ງຫັ້ນ ມັນບໍ່ດີຂຶ້ນຈັກອັນ ເອົາແນວບໍ່ພໍ ໜີ້ນີ້ຕິ ໜີ້ມັນກອງຂຶ້ນ ກອງຂຶ້ນ ກອງຂຶ້ນ ອັນເປັນໜີ້ ມູນຄ່າຂອງໜີ້ ມັນບໍ່ສົມກັບໃນໄລຍະ 50 ປີທີ່ເຮັດມານີ້ ຢາກວ່າແນວນັ້ນຫັ້ນ ຄັນວ່າ ຄັນເຮົາເຮັດໄດ້ສ່ຳນີ້ ໜີ້ໜ້ອຍ ເຂົາກໍຈະວ່າຢູ່ ອັນນີ້ໜີ້ຫຼາຍເດ້ ດຽວນີ້ ມັນຄາກັນຢູ່ບ່ອນນີ້ລະ ມັນຂາດດຸນກັນ ພໍ່ແມ່ພີ່ນ້ອງລາວກໍຊິເຂົ້າໃຈດີເນາະ ເອົາ ຂ້າພະເຈົ້າຂໍໂຈະນີ້ກ່ອນ ໃຫ້ຜູ້ອື່ນອອກຕໍ່ ທ່ານຈະສີ ເອົາ ຂໍຂອບໃຈທ່ານໄມໂກເນາະ ກະກ່ອນອື່ນກະຖາມສະບາຍດີພໍ່ແມ່ພີ່ນ້ອງທີ່ຕິດຕາມຮັບຟັງລາຍການຂອງພວກເຮົາ ມື້ນີ້ພວກເຮົາກໍໄດ້ອອກມາເວົ້າວ່າ ທາງລັດຖະບານລາວມີກອງປະຊຸມ ເກີດກອງປະຊຸມຂຶ້ນ ວ່າມີການຄັດເລືອກ ຫຼືວ່າປ່ຽນແປງນະໂຍບາຍເຂົາເຈົ້າຕ່າງໆກັນ ແປວ່ານາຍົກລັດຖະມົນຕີສອນໄຊກໍໄດ້ໝົດກຳນົດລາອອກແລ້ວ ຕາມຂ່າວເຮົາເພິ່ນຟັງມາ ເພິ່ນເລົ່າມານີ້ ແຕ່ວ່າລາອອກຫັ້ນກະ ແຕ່ວ່າການເລືອກຕັ້ງ ຫຼືວ່າແນວໃດ ໃຫ້ພໍ່ແມ່ພີ່ນ້ອງລາວຫັ້ນຕິດຕາມນຳກັນເບິ່ງວ່າ ຄະນະພັກລັດຖະບານ ຫຼືວ່າກອງປະຊຸມຂອງເພິ່ນ ເພິ່ນຈະໄປເປັນແນວໃດ ແຕ່ວ່າຂ້າພະເຈົ້າຄິດວ່າການປະຊຸມນີ້ ແປວ່າເອົາມາແລກໜ້າ ແລກນັ້ນ ເ ພື່ອໃຫ້ພໍ່ແມ່ພີ່ນ້ອງລາວ ແລະກະຊາວຕ່າງປະເທດໄດ້ຮູ້ໄດ້ເຫັນວ່າ ເພິ່ນລົງກອງປະຊຸມ ລົງຄວາມຄິດຄວາມເຫັນກັນແທ້ຈິງ ແຕ່ການປະຕິບັດຫັ້ນ ມັນຄິດວ່າຈະບໍ່ເປັນແນວນັ້ນ. ພໍ່ແມ່ພີ່ນ້ອງເຄີຍຮູ້ບໍ່ວ່າ ລະບອບການປົກຄອງລະບອບຄອມມິວນິດຝ່າຍດຽວ ແຕ່ເຂົາເຈົ້າເຮັດໃຫ້ມັນຄື ແຕ່ວ່າຜົນສຸດທ້າຍມາແລ້ວ ກອງປະຊຸມຕ່າງໆຫັ້ນ ກໍແປວ່ານະໂຍບາຍຂອງພັກຂອງລັດຫັ້ນອອກມາໄວ້ແລ້ວ ຄືຕົວຢ່າງ ສອນໄຊລາອອກເປັນລັດຖະມົນຕີ ແຕ່ວ່າໃນຂັ້ນຕໍ່ໄປອາດຈະແມ່ນໃຜ ພໍ່ແມ່ພີ່ນ້ອງຄາດໝາຍໄວ້ວ່າ ຂ້າພະເຈົ້າຄິດວ່າອາດຈະແມ່ນພົມວິຫານຂຶ້ນໄປຕໍ່ໆໄປນີ້ ອັນພວກພໍ່ແມ່ພີ່ນ້ອງຕິດຕາມເບິ່ງວ່າ ມັນຈະແມ່ນຄວາມຈິງຫຼືບໍ່ແມ່ນ ໃຫ້ເບິ່ງວ່າສອງນາມສະກຸນນີ້ ແປວ່າເຂົາເຈົ້າກໍປ່ຽນກັນຂຶ້ນກັນລົງ ເພາະວ່າຫາຢູ່ຫາກິນ ຖ້າເຈົ້າກິນພໍແລ້ວ ຊຸດນີ້ເຈົ້າເປັນລັດຖະບານ ຊຸດໜ້າຂ້ອຍກໍເປັນລັດຖະບານ ເພາະວ່າມັນການແຂ່ງຂັນມັນບໍ່ມີ ມີແຕ່ຄຳສັ່ງອອກຈາກພັກຈາກລັດເທົ່ານັ້ນ. ແຕ່ວ່າການເລືອກຕັ້ງຫັ້ນ ກໍໃຫ້ຜູ້ແທນມາເລືອກມາຫຍັງ ແຕ່ວ່າມັນເປັນໄປບໍ່ໄດ້ ແຕ່ເລືອກມາແລ້ວກໍໄດ້ຄືເກົ່າ ເພາະວ່າຈຳນວນທີ່ວ່າຜູ້ທີ່ເຂົາຈະເອົາລະ ຕະກຸນໃດທີ່ຈະຂຶ້ນສືບຕໍ່ຫັ້ນ ເຂົາເຈົ້າມີມາແລ້ວ. ອັນນີ້ເພາະວ່າການຄ້າການຂາຍຕ່າງໆ ຕົວຢ່າງເນາະ ຄືສ້າງທາງລົດໄຟບໍ ກໍເປັນການດີ ແຕ່ວ່າລັດຖະບານອັນລາວຫັ້ນບໍ່ມີລາຍໄດ້ເຂົ້າປະເທດ ແຕ່ວ່າຜົນງານຫັ້ນດີເດັ່ນແທ້ ແຕ່ເງິນເຂົ້າອັນປະເທດຫັ້ນບໍ່ມີ ເປັນໜີ້ເປັນສິນ ເງິນບໍ່ມີຈັກອັນນັ້ນ ໄປຢືມເຈັກຢືມນັ້ນມາ ເຂົາກໍເອົາດອກເບ້ຍ ແລ້ວກໍເຂົາກໍຄິດໄປ ແຕ່ຜົນກຳໄລຫັ້ນມາໃຊ້ໜີ້ໃຊ້ດອກເບ້ຍ ເຂົາກໍຍັງບໍ່ພໍ. ອັນນີ້ມັນກໍຕ້ອງເປັນໜີ້ ເປັນໜີ້ຕໍ່ໆໄປ. ແລ້ວຕົວຢ່າງແລ້ວກໍຂຸດບໍ່ແຮ່ທາດຕ່າງໆຫັ້ນ ມັນກໍດີ ແຕ່ວ່າລາຍໄດ້ມັນເຂົ້າພັກເຂົ້າລັດເຂົ້ານັ້ນໝົດ ມັນບໍ່ເຂົ້າລັດຖະບານ ບໍ່ເຂົ້າອັນໂຄງຂ່າງຂອງປະເທດ ເຂົ້າໃນຖືອັນຈຸ້ມເຈື້ອຜູ້ມີອຳນາດຫັ້ນໝົດ. ແຕ່ວ່າປະຊາຊົນປະເທດຊາດນີ້ທຸກຈົນລົງໄປທຸກມື້ ພວກ 50 ປີເຂົ້າມາແລ້ວ ເພາະວ່າປະເທດລາວຫັ້ນມີຫຍັງແດ່ ພໍ່ແມ່ພີ່ນ້ອງທີ່ວ່າຢູ່ພາຍໃນປະເທດນັ້ນ ພວກເຮົານີ້ກະເວົ້າ ກະໄດ້ແຕ່ເວົ້າ ເພາະວ່າໃຜຈະເວົ້ານັ້ນຫຍັງກະໄດ້ຄືກັນ ແຕ່ວ່າພວກເຮົາຢາກໃຫ້ພໍ່ແມ່ພີ່ນ້ອງທີ່ຢູ່ໃນປະເທດນັ້ນ ໃຫ້ຄຳຫວນຄືນເບິ່ງວ່າ ການປະຕິບັດຂອງພັກຂອງລັດນີ້ຕໍ່ປະຊາຊົນລາວຫັ້ນ ມັນມີເຫດມີຜົນຫຍັງແດ່ ປະຊາຊົນໄດ້ຢູ່ດີກິນດີບໍ່ ຫຼືເປັນແນວໃດ ເປັນຂີ້ຂ້າມາໃຊ້ຕ່າງປະເທດ ຫຼືວ່າຕັ້ງກາສິໂນ ຕັ້ງຫຍັງມາ ມັນກໍເອົາມາຂ້າປະຊາຊົນລາວຫັ້ນ ສ້າງຄວາມທຸກຄວາມຍາກໃຫ້ປະຊາຊົນລາວຫັ້ນ. ຢາກໃຫ້ພໍ່ແມ່ພີ່ນ້ອງລາວ ວ່າພວກລາວນອກນີ້ ບໍ່ແມ່ນຊັງອັນພໍ່ແມ່ພີ່ນ້ອງລາວ ເປັນຮັກເປັນຫ່ວງພໍ່ແມ່ພີ່ນ້ອງ ແຕ່ວ່າພວກເຮົາບໍ່ມັກລະບອບການປົກຄອງທີ່ວ່າເອົາສິດອຳນາດໄປແຕ່ໃນພັກໃນພວກຂອງເຂົາເຈົ້າ ປະຊາຊົນບໍ່ມີສິດປາກສິດເວົ້າຫຍັງ. ອັນນີ້ມັນຖືກແລ້ວບໍ່? ແຕ່ວ່າເພິ່ນກໍຍັງວ່າໃຫ້ປະຊາຊົນເປັນໃຫຍ່ ແຕ່ປະຊາຊົນໃຫຍ່ເປັນນີ້ ຢູ່ໃນໃຕ້ຂອງເພິ່ນ ອັນຄວາມເພິ່ນເວົ້າມາຫັ້ນ ມັນບໍ່ແມ່ນຄວາມຈິງຈັກອັນ. ອັນນີ້ກໍຢາກຂໍຝາກຂໍຝັງພໍ່ແມ່ພີ່ນ້ອງລາວ ໃຫ້ເອົາໄປຄິດຄຳນວນເບິ່ງວ່າພວກເຮົານີ້ເວົ້າຖືກຫຼືເວົ້າຜິດ. ຂໍຂອບໃຈ. ຂໍຂອບໃຈນຳທ່ານໄມໂຄ ແພງດີ ແລະ ທ່ານຈັນສີເນາະ. ສຳລັບຂ້າພະເຈົ້າເອງນີ້ມີຄວາມຄິດຄວາມເຫັນອັນນັ້ນດັ່ງນີ້. ກອງປະຊຸມສະພາສະໄໝສາມັນເທື່ອທີ 10 ຂອງສະພາຊຸດທີ 9 ນີ້ນະ ດຽວນີ້ທີ່ເປີດຂຶ້ນ ຍັງບໍ່ທັນໄດ້ປິດລົງ ແຕ່ວ່າພວກເຮົາກໍຍັງບໍ່ສາມາດທີ່ຈະເວົ້າຫຍັງໄດ້ເທື່ອ. ແຕ່ຮູບແບບຂອງການປະຊຸມ ຂອງການອັນນັ້ນ ອອກຄວາມຄິດຄວາມເຫັນອີ່ຫຍັງຕ່າງໆນັ້ນ ຂ້າພະເຈົ້າຄິດວ່າບໍ່ມີຫຍັງແຕກຕ່າງກັບກອງປະຊຸມສະພາທີ່ວ່າເພິ່ນໃຫ້ຄວາມສຳຄັນສະໄໝທີ່ຜ່ານມາຫຼາຍໆຄັ້ງ ຫຼາຍຄາວທີ່ຜ່ານມາແລ້ວ. ໂດຍສະເພາະແມ່ນການລາຍງານຂອງອັນນະ ຈາກລັດຖະບານຕາງໜ້າໂດຍທ່ານ ສອນໄຊ ສີພັນດອນ ນັ້ນ ລະບັດນີ້ຫັ້ນ ຕໍ່ມາຫຼັງຈາກນັ້ນລະກໍແມ່ນທ່ານ ໄຊສົມພອນ ພົມວິຫານ ກໍໄດ້ເຈາະຈີ້ມເລິກເຖິງ ຖາມເຖິງເລື່ອງຄວາມສຳຄັນຕ່າງໆ ຢູ່ໃນເນື້ອໃນຂອງການເພິ່ນເວົ້າເພິ່ນຈາກັນນັ້ນ ໂດຍສະເພາະແມ່ນການຕັ້ງຄຳຖາມເຈາະຈີ້ມຈາກປະທານ ອັນສະພາ ມັນຕໍ່ນາຍົກລັດຖະມົນຕີ ທ່ານ ສອນໄຊ ສີພັນດອນ ມັນກວມລວມໄປຢູ່ໃນແຜນການພັດທະນາຂອງປະເທດໃນໂຄງການຕ່າງໆ ຊຶ່ງເພິ່ນເຊັດອັບໄວ້ ເພິ່ນເຄີຍປະກາດໄວ້ ໂຄງການ 3 ປີ 5 ປີ 10 ປີ ເພິ່ນເວົ້າໄວ້ເບິດດອກ ຊິໃຫ້ເມືອງລາວນີ້ພົ້ນທຸກແນວນັ້ນແນວນີ້ ເພິ່ນເວົ້າໄວ້ເບິດ. ອັນນີ້ເພິ່ນກໍຍັງເອົາຂຶ້ນມາເວົ້າຢູ່ ພວກເຮົາກໍເຄີຍໄດ້ຍິນໄດ້ຟັງມາແລ້ວຫຼາຍເທື່ອແລ້ວ ຫຼາຍຄັ້ງຫຼາຍຄາວແລ້ວເດ້ ຈົນເລົ່າໄດ້ກັບປາກນະ. ໂຄງການມັນກໍ ມະຕິຕ່າງໆ ທີ່ວ່າຜ່ານໃນກອງປະຊຸມຫັ້ນ ເພິ່ນກໍຖາມກັນນະ ບັນລຸຕາມການອັນປະເມີນ ແລ້ວກໍຕາມເປົ້າໝາຍບໍ່? ອັນນີ້ນີ້ກໍສຳຄັນເດ້ ອັນນີ້ກໍ ການກວດກາຕ່າງໆ ໃນໂຄງການຕ່າງໆ ທີ່ອ້າງວ່າມີການຮົ່ວໄຫຼກໍທົ່ວປະເທດຫັ້ນນະ ເປັນໄປຮອດໃສແລ້ວ? ອັນນີ້ເປັນການເຈາະຈິ້ມຂອງທ່ານປະທານສະພາ ອັນນີ້ເພິ່ນຖາມ. ການປະຕິບັດແຜນການຕ່າງໆ ກໍ ຄັນຊິເວົ້າວ່າຢູ່ໃນໄລຍະ ອັນນີ້ກໍວາລະແຫ່ງຊາດຫັ້ນນະ ເພິ່ນກໍຕັ້ງໃໝ່ອີກແລ້ວເດ້ນີ້ ປີ 2025 ອີກແລ້ວ ທ່ານໄມໂກ. ເອົາປີທີ່ຜ່ານມາ ຄືຈະບໍ່ເວົ້າຫຍັງກັນອີກ ມາຕັ້ງໃໝ່ແລ້ວ. ອັນນີ້ນະ ແຕ່ພວກເຮົາຈະເວົ້າວ່າມັນຄືເກົ່າຫັ້ນນະ. ການເກັບພາສີລາຍໄດ້ເຂົ້າພະຄັງຫຼວງເດ້ ການປະຕິບັດຕົວຈິງຫັ້ນນະໄປຮອດໃສ? ການຄວບຄຸມອັນບໍ່ແຮ່ນີ້ປະຕິບັດໄປຮອດໃສແລ້ວ? ເພິ່ນ ຄວາມແຈ້ງຂາວເພິ່ນ ອັນນີ້ກໍຍ້ອງຍໍເພິ່ນຢູ່ ທ່ານສອນໄຊ ທ່ານໄຊສົມພອນຫັ້ນນະ ພົມວິຫານ ເພິ່ນໄດ້ເຈາະຈິ້ມຖາມກໍ ອັນນີ້ມັນເປັນເລື່ອງທີ່ວ່າເປັນບັນຫາທີ່ຕັ້ງຢູ່ໂທໂລຢູ່ຕໍ່ໜ້າເດ້ ເປັນບັນຫາທີ່ຈະຕ້ອງ ສົມຄວນທີ່ຈະຕ້ອງໄດ້ແກ້ໄຂກັນໄດ້ແລ້ວ. ແຕ່ວ່າອັນນີ້ເພິ່ນຖາມກັນນີ້ ແມ່ນເພິ່ນຖາມແທ້ບໍ່ ຫຼືວ່າເພິ່ນຖາມຫຼິ້ນລະຄອນດຽວນີ້ນະ? ອັນນີ້ກໍແຮ່ງດີ ອອກຈາກຝາສະພາໄປແລ້ວ ເພິ່ນເວົ້າກັນແນວໃໝ່ ເຮົາກໍຍັງບໍ່ຮູ້ຈັກເດ້ ເພິ່ນຂຶ້ນຄອງປະເທດມາແຕ່ປີ 1975 ຈົນປີນີ້ 2025 ແລ້ວ ເດືອນທັນວານີ້ ຊິເຂົ້າມາໃກ້ໆ ມໍ່ໆ ນີ້ 50 ປີເຕັມໆ ນະ. ເອົາແຕ່ຄວາມເກົ່າຫັ້ນມາເວົ້າ ເຈົ້າຖາມຂ້ອຍ ຂ້ອຍຖາມເຈົ້າ. ທ່ານສະມາຊິກ ອັນຜູ້ແທນກໍເຊັ່ນດຽວກັນ ກໍມີຄວາມກ້າຫານ ກ້າປາກ ກ້າເວົ້າ ແຕ່ວ່າມາຟັງແມ ມາຟັງເພິ່ນ ຜູ້ໃດນະ ຫຼັງຈາກໄດ້ຊີ້ມືຂໍອອກອະພິປາຍ ອອກຄວາມຄິດຄວາມເຫັນ ຄວາມເວົ້າຕຳອິດ ທີ່ສັງເກດໄດ້ເກືອບທຸກຄົນ ແມ່ນເຫັນພ້ອມ ແລະ ເຫັນດີກັບຄຳລາຍງານຂອງທ່ານນາຍົກ ຂອງຄະນະລັດຖະບານນີ້ເດ້ ເຫັນບໍ່? ບໍ່ມີໃຜກ້າຂັດ. ອັນນີ້ເຮົາຕ້ອງເບິ່ງໄປທາງເລິກລະເຊັ່ນດຽວກັນໃຫ້ເຂົ້າໃຈ. ເລື່ອງການສະເໜີນີ້ ເພິ່ນສະເໜີໃຫ້ລັດຖະບານນີ້ສືບຕໍ່ແກ້ໄຂ ອັນນີ້ສຳຄັນທີ່ສຸດ ຄວາມຫຍຸ້ງຍາກດ້ານເສດຖະກິດ ແລະ ການເງິນ ໃຫ້ຍົກສູງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ຄຳເວົ້າໂຕນີ້ນີ້ບໍ່ແມ່ນຕັ້ງແຕ່ສະໄໝນີ້ ສະໄໝກ່ອນ ສະໄໝກ່ອນ ສະໄໝກ່ອນທີ່ຜ່ານມາ ແມ່ນເອົາຄວາມເວົ້ານີ້ລະມາເວົ້າ. ແຕ່ມີໂຕໜຶ່ງທີ່ເພິ່ນພາກັນແກ້ໂຕ ໃຊ້ເປັນຄຳແກ້ໂຕ ເພິ່ນອ້າງວ່າ ພະຍາດໂຄວິດນີ້ນະ ເຮັດໃຫ້ມີການເຄື່ອນຕ່າງໆ ເຄື່ອນໄຫວຕ່າງໆ ຂັບເຄື່ອນຕ່າງໆ ເປັນຈຸດສຳຄັນທີ່ຖ່ວງດຶງຄວາມຈະເລີນກ້າວໜ້າ. ມັນແມ່ນບໍ່? ອີ່ພໍ່ອີ່ແມ່ເອີຍ ບ້ານເມືອງເອີຍ ມາຟັງນຳກັນເບິ່ງດູ. ພະຍາດໂຄວິດນີ້ມັນແລ້ວໄປຕັ້ງແຕ່ໄດ້ 5-6 ປີແລ້ວນະ. ແມ່ນແລ້ວ. ຄົນຕາຍເປັນຮ້ອຍໆລ້ານພຸ້ນນະ ຢູ່ເມືອງຈີນນັ້ນກໍແລ້ວໄປແລ້ວ. ລາວນີ້ເອົາມາເວົ້າຢູ່ ແກ້ໄຂຢູ່ ແຕ່ອ້າງວ່າສະພາບການຂອງໂລກມີການປ່ຽນແປງ. ບໍ່ມີວ່າຕິ ເສິກຂອງຣັດເຊຍກັບຂອງຢູເຄຣນລຽວກັນ ມີຜົນກະທົບກະເທືອນໃຫ້ເສດຖະກິດລາວ. ເສິກຢູ່ຕາເວັນອອກກາງນະ ມີຜົນກະທົບກະເທືອນໃຫ້ການພັດທະນາຢູ່ໃນປະເທດລາວ. ອັນນີ້ມັນເປັນການ ຂ້າພະເຈົ້າຄິດວ່າແກ້ໂຕ ທີ່ວ່າບໍ່ສົມເຫດສົມຜົນ. ຄວາມແກ້ໂຕ ຄວາມທີ່ວ່າແກ້ໄດ້ນີ້ ຂ້າພະເຈົ້າລະມີຄວາມຄິດຄວາມເຫັນຈັ່ງຊີ້ ທ່ານໄມໂກ້ ແພງດີ ທ່ານຈັນສີ ຄັນຢາກໃຫ້ເມືອງລາວ ການບໍລິຫານເມືອງລາວຫັ້ນນະ ແກ້ໄຂລຸລ່ວງໄປ ແກ້ໄຂຄວາມເປັນຢູ່ຂອງຊີວິດຂອງປະຊາຊົນນັ້ນ ໃຫ້ຢູ່ດີກິນດີຂຶ້ນຫັ້ນນະ ບໍ່ມີຫຍັງຍາກນາ. ປ່ຽນນີ້ນະ ຫ້ານາມສະກຸນໃຫຍ່ໆນີ້ ຄຸມກຳອຳນາດຕາຍໂຕນີ້ນະ ນາມສະກຸນ ພົມວິຫານ ນາມສະກຸນ ສີພັນດອນ ນາມສະກຸນ ພົນເສນາ ນາມສະກຸນ ອັນໃດ ວົງວິຈິດນີ້ນະ ນາມສະກຸນໃຫຍ່ໆນີ້ນະອອກ ລະປະບໍ່ປ່ອຍເດ້ ເຊື້ອເຊີນເອົາຜູ້ທີ່ປະຊາຊົນ ລູກຫຼານທີ່ມີຄວາມຮູ້ ທີ່ຮຽນຈາກຕ່າງປະເທດມາ ຢູ່ໃນລະບົບເຂົາເຈົ້ານະ ໃຫ້ຂຶ້ນມາມີສິດ ແລະ ມີສ່ວນບໍລິຫານປະເທດນຳກັນ ມັນຈັ່ງຄ່ອຍຊິໄປລອດໄດ້. ໂອເຄ ຂ້າພະເຈົ້າລະຄິດວ່າຈັ່ງຊັ້ນ ບໍ່ຈຳເປັນດອກ ຊິສົ່ງໃຫ້ສອນໄຊ ສີພັນດອນອອກມາ ມານັ່ງຢູ່ສະຖານທູດລາວຢູ່ວໍຊິງຕັນ ດີຊີ ຮຽກຮ້ອງລາວນອກໃຫ້ເມືອບ້ານຈັ່ງຊັ້ນຈັ່ງຊີ້ນະ. ໂອ້ຍ ເຂົາໄປ ເຂົາກໍໄປແລ້ວ ເຂົາໄປຟັງ ເຂົາໄປແລ້ວ ເຂົາກັບອອກມາ ເຂົາກໍມີຄວາມເວົ້າຄືກັນ. ກົດໝາຍຢູ່ບ້ານເຈົ້າບໍ່ມີການປ່ຽນແປງ ເຈົ້າຊິເອີ້ນໝູ່ເມືອຈັ່ງໃດ? ເຈົ້າຄິດວ່າແຕ່ກີ້ລາວນອກ ເຈົ້າໄລ່ຂ້າເຂົາ ເຂົາບໍ່ຕາຍ ເຂົາເຫຼືອໄດ້ມາ ເຂົາພັດທະນາໂຕເຂົາເອງມາ ມີຄວາມກ້າວໜ້າ. ດຽວນີ້ກັບຄືນມາຂໍຮ້ອງໃຫ້ເຂົາເມືອ ເຂົາກໍຄືຊິບໍ່ໂງ່ປານໃດຕິ. ກໍຜູ້ໃດໂງ່ແລ້ວກໍ ອັນນັ້ນກໍແມ່ນຊວຍ ກໍໂຊກຊະຕາກຳຂອງຜູ້ກ່ຽວເອງຊະ. ແຕ່ລະສຳລັບສ່ວນໃຫຍ່ແລ້ວເດີ ທ່ານປະທານສະພາແຫ່ງຊາດ, ທ່ານນາຍົກ, ທ່ານຜູ້ນຳປະເທດກໍເຊັ່ນດຽວກັນເດ້ ທ່ານນັ້ນ ທອງລຸນ ສີສຸລິດນະ ປ່ຽນກົດໝາຍຊະແມ ເວົ້າແລ້ວແມ ເຊື້ອເຊີນຄົນລາວເມືອຫັ້ນນາ. ຖ້າໄດ້ປ່ຽນລະບອບກົດໝາຍ ຄຸ້ມຄອງຄວາມປອດໄພເຂົາຫັ້ນນາ ເຂົາມີສິດເປັນເຈົ້າຂອງທີ່ດິນບໍ່? ຊື້ທີ່ດິນໄດ້ບໍ່? ເຂົາຊິເປັນຄົນລາວໄດ້ 100% ບໍ່? ຫຼືວ່າທ່ານນັ້ນ ຄືຈັ່ງວ່າມີໂຄງການ ຫຼືວ່າປະຕິບັດມາແລ້ວ ເຊື້ອເຊີນຫວຽດນັ້ນ ມາເຂົ້າໃນປະເທດແລ້ວຊື້ເອົາສັນຊາດໃຫ້ເຂົາ ແລ້ວກໍຄືເປັນຂ່າວອອກ ເຮົາເວົ້າກັນ 4-5 ປີທີ່ຜ່ານມານະ ຄືມິດງຽບໄປເລີຍ. ຂ້າພະເຈົ້າລະຄິດຈັ່ງຊັ້ນ ດຽວນີ້ນະ. ຄັນຢາກໃຫ້ເມືອງລາວຈະເລີນລະ ປ່ຽນ ມັນປ່ຽນລະ ນາມສະກຸນ ອັນນີ້ນະ ພົມວິຫານເນຍ ສີພັນດອນນີ້ກໍ ພົນເສນາ ມີຫຍັງ ນາມສະກຸນໃຫຍ່ໆເນຍ ປ່ອຍໃຫ້ລູກລາວຫຼານລາວ ຜູ້ທີ່ມີຄວາມຮູ້ຄວາມສາມາດໄປຮຽນມາຈາກຕ່າງປະເທດຫັ້ນນະ ໃຫ້ຂຶ້ນມາຮ່ວມບໍລິຫານປະເທດຊາດ ມັນຈັ່ງຄ່ອຍຊິເປັນໄປໄດ້. ດຽວນີ້ນີ້ມີກະແສໜຶ່ງອີກ ຫຼັງຈາກວ່າປະຊາຊົນນັ້ນໄດ້ລຸກຮືຂຶ້ນໃຊ້ຢູທູບນີ້ ຄອມເພລນທົ່ວໂລກ ມັນເປັນຂ່າວທີ່ວ່າເພິ່ນແກ້ບໍ່ ຕົວບໍ່ໄດ້ແລ້ວ. ດຽວນີ້ຫັ້ນມີຂ່າວໜຶ່ງອີກ ຮ້ອງວ່າ AI ເຮັດເສິກສົງຄາມທາງຂ່າວນີ້ນະ. ດຽວນີ້ໂປຣໂມດນາມສະກຸນກົມມະສິດນີ້ເດ້ ວ່າຊິຂຶ້ນເປັນ ຊິປ່ຽນເປັນນາຍົກ. ອັນນີ້ຂ້າພະເຈົ້າບໍ່ເຊື່ອດອກ. ຊິເວົ້າຈັ່ງໃດກໍເວົ້າກັນເລີຍ. ເພິ່ນບອກວ່າ ທ່ານອັນນ່າ ຜູ້ນີ້ນະ ເພິ່ນອັນນ່າ ມາເຊັນເອົາເງິນນຳສະຫະປະຊາຊາດ 500 ກວ່າລ້ານເນາະ ເປັນບິລຽນແລ້ວ ເມືອສ້າງສາພັດທະນາປະເທດ. ທ່ານສະເຫຼີມໄຊ ກົມມະສິດນີ້ນະ ມາເຊັນເອົາເງິນເດ້ ເມືອເດ້ ເມືອສ້າງສາພັດທະນາປະເທດເດ້ ຕາມແຜນການຂອງສະຫະປະຊາຊາດ ຮ້ອງວ່າ SDG Sustainable Development Goal. ແຕ່ປານດຽວນີ້ຫັ້ນ ກໍບໍ່ມີອັນການກ້າວໜ້າໄປທາງໃດແລ້ວ. ທ່ານສະເຫຼີມໄຊນີ້ມີຂ່າວອອກມາວ່າ ເພິ່ນໄດ້ຮັບໜ້າທີ່ສຳຄັນ ໄປປາບປາມພວກສະແກມເມີ ຢູ່ເຂດພາກໃຕ້ຂອງລາວ ຢູ່ສີພັນດອນ ຍຶດເງິນໄດ້ 200 ລ້ານໂດລາ ພ້ອມດ້ວຍລົດຫຼູຫຼາຫຍັງຕ່າງໆ. ຄັນແມ່ນຄວາມເປັນຈິງຫັ້ນນະ ເອົາອອກມາໂຄສະນາໃນຢູທູບເບິ່ງດູ ຫຼັກຖານນັ້ນຢູ່ໃສ? ຂີ້ຕົວະບໍ່? ພວກທ່ານຕົວະແລ້ວຕົວະອີກ ຕົວະແລ້ວຕົວະອີກ ແມ່ນໃຜຊິເຊື່ອພວກທ່ານ? ກໍຈັ່ງຊັ້ນແຫຼະ ທ່ານໄມໂຄ ແພງດີ ຂ້າພະເຈົ້າຄິດວ່າ ອັນນີ້ສຳລັບເລື່ອງນີ້ເດີ ເລື່ອງ ຄວາມເຊື່ອໝັ້ນນີ້ ເລື່ອງ trust ນີ້ ເລື່ອງ credibility ນີ້ນະ ເລື່ອງການບໍລິຫານປະເທດນີ້ ໝົດແລ້ວ. ຄະນະກຳອຳນາດໃນລາວປັດຈຸບັນນີ້ ໝົດຄວາມເຊື່ອຖື ຂາດຄວາມເຊື່ອຖືຈາກປະຊາຊົນ ແລະ ຈາກໂລກແລ້ວ. ມັນຈຶ່ງວ່າເປັນໄປ ແກ້ໄຂບັນຫາຫຍັງກໍບໍ່ໄດ້. ອັນນີ້ໃຫ້ພີ່ນ້ອງປະຊາຊົນລາວຮູ້ຈັກ ແລະ ກໍເຂົ້າໃຈນຳກັນເດີ. ສຳລັບຜູ້ທີ່ວ່າຍັງນິຍົມຊົມຊອບຢູ່ຫັ້ນນະ ເພາະວ່າຫາເລື່ອງວ່າເຮົານີ້ເວົ້າບໍ່ມີມູນຄວາມຈິງ, ຫາເລື່ອງວ່າພວກເຮົານີ້ເຫົ່າ, ພວກເຮົາຫອນ. ມັນບໍ່ແມ່ນພວກເຮົາເຫົ່າ, ພວກເຮົາຫອນ. ອັນຄຳເຫົ່າຄຳຫອນນັ້ນ ແມ່ນຄຳເວົ້າທີ່ພວກທ່ານຕ່ຳໆ, ອັນຄວາມເວົ້າຕ່ຳໆທີ່ພວກທ່ານຮຽນມາຫັ້ນອອກມາເວົ້າ. ເພາະວ່າຫຍັງ ພາກລັດບໍ່ສອນຫຍັງໃຫ້ທ່ານໃຫ້ມີຄວາມຈະເລີນ ເຫັນໂລກກວ້າງດອກ, ສອນໃຫ້ແຕ່ທ່ານເປັນຄົນຄັບແຄບ. ອັນນີ້ມັນເປັນຄວາມຈິງ, ພວກທ່ານຈຶ່ງໃຊ້ວາຈາ ແລ້ວກໍວາຈານີ້ເວົ້າອອກມານີ້ ພວກເຮົາວັດແທກໄດ້ຄືກັນວ່າ ຄວາມຄິດຂອງທ່ານສູງຫຼືຕ່ຳ ກໍມີແຕ່ເທົ່ານັ້ນແຫຼະ. ມີຫຍັງເພີ່ມເຕີມບໍ່ ໄມໂຄ ແພງດີ? ຢາກຂໍເພີ່ມນີ້ເນາະ. ບັດນີ້ຂ້າພະເຈົ້າຊິມາເວົ້າເລື່ອງອັນນີ້ລະ ການຜູ້ນຳຂອງລາວນີ້ລະ ຊິປ່ຽນຊຸດໃດ ຊິເອົາຊຸດໃດ ມັນກໍເປັນແບບນັ້ນ. ເພາະວ່າຕາມຄວາມເຂົ້າໃຈຂອງຂ້າພະເຈົ້ານີ້ ບໍ່ຢາກໃຫ້ເວົ້າເຖິງເລື່ອງນາມສະກຸນອັນພວກເຮັດການປະຕິວັດ ຫຼືວ່າເຊື້ອສາຍພັນປະຕິວັດນີ້. ອັນນີ້ມັນໃຊ້ການບໍ່ໄດ້ແລ້ວ. ກໍພວກເຈົ້າແລ້ວເອົາເຊື້ອສາຍໃນການປະຕິວັດ 50 ປີ ມາບໍລິຫານບ້ານເມືອງນີ້ ມັນກໍໄດ້ສ່ຳນີ້. ຂ້າພະເຈົ້ານີ້ຢາກເຫັນແນວໃໝ່ໆ. ອັນແນວໃໝ່ໆເດ້ ເອົາລູກຫຼານລາວຜູ້ທີ່ເກັ່ງກ້າສາມາດຫັ້ນນະ ຜູ້ທີ່ມີຄວາມຮູ້ ເອົາມີຄວາມຮູ້ຫັ້ນນະ. ບໍ່ເອົາອຳນາດ ເອົາຄວາມຮູ້ ເອົາສະຕິປັນຍາການສຶກສານີ້ ຄວາມປະສົບປະການນີ້ ເອົາມາແຂ່ງຂັນກັນ ເອົາມາສ້າງຜົນງານຊ່ອຍກັນ ມັນຈັ່ງຊິໄດ້. ເອົາມາການສ້າງຜົນງານແຂ່ງຂັນກັນ ເອົາເບິ່ງດູ ຫຼືວ່າພາກລັດມີນະໂຍບາຍໃໝ່ບໍ່ ທີ່ສາມາດຮຽກຮ້ອງເອົາລາວນອກເມືອບໍ່? ຕັ້ງເງື່ອນໄຂມາ ຜູ້ທີ່ເຂົ້າໄປຊິມາປະກອບສ່ວນ ຕັ້ງເງື່ອນໄຂມາເດ້ ແລ້ວກໍເປັນນະໂຍບາຍ ຂ້ອຍຊິເລືອກເອົາຄົນຈັ່ງຊັ້ນ ຈັ່ງຊັ້ນ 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 ຄວາມຮູ້ ຄວາມສາມາດ ການສຶກສາແບບນັ້ນ ກະວ່າໄປ ເງື່ອນໄຂເຈົ້າຕັ້ງຂຶ້ນມາ ເອົາໄປສົມທົບ ໄປເຮັດວຽກໃນ ສປປ ລາວ ຊິກ້າເຮັດບໍ່? ຢາກວ່າຈັ່ງຊັ້ນລະ ຫຼື ເພາະວ່າທ່ານຮັກສາມາໄດ້ເລື່ອງການຕໍ່ສູ້ ເລື່ອງການຫຍັງນະ 50 ປີ ທີ່ເລື່ອງການປະຕິວັດນີ້ ເອົາແຕ່ພວກປະຕິວັດມາເຮັດ ນາມສະກຸນປະຕິວັດມານີ້ ເຮັດມາເບິດແລ້ວ ເຮົາກໍຟັງມາເບິດແລ້ວ ບໍ່ເຫັນຈັກເທື່ອ ພວກທີ່ໃໝ່ໆຂຶ້ນມານີ້ ມັນກໍໄດ້ແບບນີ້. ອັນນີ້ລະຢາກວ່າຈັ່ງຊັ້ນ ກ້າເຮັດບໍ່? ປ່ຽນນະໂຍບາຍໃໝ່. ອັນນີ້ມີແຕ່ຮ້ອງເຂົາເມືອ ຮ້ອງແຕ່ລາວນອກຊິມາເຮັດ ແຕ່ບໍ່ມີການປ່ຽນນະໂຍບາຍ ບໍ່ມີກົດໝາຍຮອງຮັບ ບໍ່ມີກົດໝາຍປ້ອງກັນເຂົາ ເຂົາກໍບໍ່ກ້າໄປ. ເພາະວ່າພວກເຂົານີ້ມານີ້ ທ່ານຖືວ່າເປັນສັດຕູເດ້ ເປັນປະຕິການຄົນບໍ່ດີເດ້. ເວລາຂ້າມຂອງບໍ່ທັນນີ້ ຫ້ວຍ ກໍລອຍເຫັນເຂົາຍິງຕາຍກັນເບິດແລ້ວ. ມັນຢູ່ຫັ້ນ ໃຫ້ຄິດໂຕນີ້ເບິ່ງຄັກໆ ໃຫ້ພີ່ນ້ອງຄົນລາວຄິດນຳກັນເດ້ ຜູ້ທີ່ໜີລັດໜີຂ້າມຂອງມາຫັ້ນ. ບໍ່ເວົ້າລະ ພວກມາແບບດຽວນີ້ ມາແບບສະບາຍຫັ້ນ. ພວກທີ່ເປັນອົບພະຍົບລັກໜີຂ້າມຂອງມາຫັ້ນ ໂຊກບໍ່ດີຕາຍບັກຫຼາຍໆເດ້ ບໍ່ໄດ້ ບໍ່ເຫັນປະເທດທີສາມເດ້ ຂ້ອຍວ່າຈັ່ງຊັ້ນ. ບາດນີ້ຢາກຮ້ອງພວກນີ້ກັບເມືອສ້າງສາພັດທະນານີ້ ທ່ານຕ້ອງປ່ຽນທິດທາງນະໂຍບາຍແບບໃໝ່. ຄັນຢາກເອົາພວກລາວນອກເມືອນະ ເອົາເມືອສ້າງສາພັດທະນານີ້ ຕ້ອງມີນະໂຍບາຍກົດໝາຍຫ້າມຮອກໃຫ້ເຂົາ ມັນຈະຄ່ອຍໄດ້. ລະຄັນຫາວ່າຊິມາເອົາຖັນແຖວປະຕິວັດນີ້ ເອົາໄປສ້າງສາພັດທະນານີ້ ຂ້າພະເຈົ້າວ່າມັນບໍ່ໄປແລ້ວ ມັນກໍໄດ້ແບບນັ້ນລະຢູ່ຫັ້ນ. ມັນໄປຂັດຢູ່ເລື່ອງຫຍັງ? ເລື່ອງການເມືອງ ເລື່ອງອຳນາດຫັ້ນນະ. ພວກເກົ່າເຂົາເຈົ້າກໍຮັກສາອຳນາດ. ຄັນເອົາພວກໃໝ່ມານີ້ ຢ້ານພວກນີ້ຊິມາລົ້ມບໍ່ ຫຼືວ່າອັນອື່ນ ເຫັນບໍ່? ເປັນຈັ່ງຊັ້ນ. ອັນນີ້ລະມັນມາຂັດກັນຢູ່ຫັ້ນ ພໍ່ແມ່ພີ່ນ້ອງລາວໃຫ້ເຂົ້າໃຈ. ຂ້າພະເຈົ້າວ່າຄັນຊິເອົາກັນແທ້ໆນີ້ ປ່ຽນແທ້ໆ ໃຫ້ປ່ຽນເບິດພວກເກົ່າໆຫັ້ນ. ພວກນາມສະກຸນເກົ່າ ຄືທ່ານວັນລັງເວົ້າມາຫັ້ນລະ ມັນຫຼາຍໂພດ ຂ້າພະເຈົ້າກໍບໍ່ຈື່ດອກ. ຢາກເອົາຄົນໃໝ່ ເອົາລູກຫຼານລາວນີ້ ຜູ້ທີ່ເກັ່ງກ້າສາມາດຕັ້ງເງື່ອນໄຂມາ. ຜູ້ໃດທີ່ມາສ້າງສາພັດທະນາ ມີເງື່ອນໄຂແບບນັ້ນ ນະໂຍບາຍລາວກໍແບບນັ້ນໆ ວາງມາ. ຈັ່ງຊັ້ນແມ້ ແລ້ວກໍປະຕິບັດ. ບໍ່ແມ່ນເວົ້າລະປະຕິບັດເດ້ ມັນຈັ່ງຊິໄດ້. ຖ້າທ່ານກໍຄິດເບິ່ງວ່າ ເວົ້າຊື່ໆນີ້ລະ ບໍ່ແມ່ນຂ້າພະເຈົ້າຍ້ອງລາວນອກດອກ. ລາວນອກນີ້ນະ ເຂົານີ້ມີສາຍຕາໄກ ເພາະວ່າເຂົາເຫັນຄວາມຈະເລີນ ເຂົາເຫັນວັດຖຸ ອັນວັດຖຸສ່ອງແສງຫັ້ນລະ ອັນທ່ານຮຽນຫັ້ນລະ ຄົນເຮົາມັນຕ້ອງວັດຖຸສ່ອງແສງ ມັນຈຶ່ງກ່ອນມີຫົວຄິດປະດິດສ້າງ ເພິ່ນວ່າ. ອັນນີ້ມີທິດສະດີຂອງອ້າຍນ້ອງເດ້ ຂ້າພະເຈົ້າກໍຮຽນເບິດ. ບັດນີ້ວັດຖຸສ່ອງແສງມັນຢູ່ພີ້ ໂລກຕາເວັນຕົກພີ້. ເອົ້າ ທ່ານຢູ່ຖ້ຳຈັກປີແລ້ວ? 40 ປີ 50 ປີ ທ່ານກໍເຫັນແຕ່ແບບນັ້ນ ທິດສະດີຂອງທ່ານ. ເອົາເບິ່ງແມ້ ຄັນເຮັດຄືຂ້າພະເຈົ້າເວົ້ານີ້ ປ່ຽນນະໂຍບາຍໃໝ່ແມ້ ລະມີຮົບກົດໝາຍຮອງຮັບ ອອກມາ ລ່າງບົດອອກມາ ຄັນເຂົາບໍ່ເມືອລະ ລະຮັບປະກັນເຂົາ. ເອົາ ຄັນຊິເອົາເມືອສ້າງສາພັດທະນາສ່ຳກັນແລ້ວ ຢາກວ່າຈັ່ງຊັ້ນ ໃຫ້ທ່ານຄິດເບິ່ງ 50 ປີແລ້ວເດ້ ທ່ານເຮັດມານີ້ ລະບົບຂອງທ່ານເຮັດມານີ້ ມັນໄດ້ຫຍັງແດ່? ເອົາ ໃຊ້ແມ້ ເອົານະໂຍບາຍມາອອກໃຊ້ແມ້ ຄັນຢາກໃຊ້ ລະນອກຈາກບຸນໃຊ້ ຂໍໃຫ້ເປັນຜົນປະໂຫຍດ. ມັນຕ້ອງເວົ້າກັນແບບນັ້ນເດ້. ດຽວນີ້ເຮົາບໍ່ຕ້ອງບິດເບືອນ ຫຼືວ່າເຊື່ອງສັງຫຼອກລວງກັນດອກ. ມັນ 50 ປີແລ້ວ ໂລກເຂົາຈະເລີນແລ້ວ. ອັນທິດສະດີເກົ່າໆ ອັນພວກທ່ານຮຽນມາ ມັນໃຊ້ການບໍ່ໄດ້ແລ້ວ ຖິ້ມໝົດ ຖິ້ມໝົດ. ຫວຽດນາມກໍຖິ້ມໝົດ ຈີນກໍຖິ້ມໝົດ. ສ້າງເສດຖະກິດແມ່ນເອົາຝ່າຍເສລີປະຊາທິປະໄຕ ເອົາໄຂ່ພວກຕາເວັນຕົກໄປໃສ່ເບິດ. ຕະຫຼາດໃຫຍ່ກວ້າງໃຫຍ່ໄພສານ ກໍມັນກໍຢູ່ໂລກເສລີພີ້. ເອົາ ຢາກວ່າຈັ່ງຊັ້ນ ຄິດເບິ່ງ ຂ້າພະເຈົ້ານີ້ນະ ຢາກເອົາພວກອັນທີ່ວ່ານັກເສດຖະກິດນີ້ນະ ສ້າງເສດຖະກິດນີ້ນະ ເອົາມາເວົ້າ ມາສົນທະນາກັນນະ ຊິເຮັດແນວໃດມັນຈັ່ງຊິໄປ. ທ່ານທີ່ເອົາແຕ່ເລື່ອງອຳນາດການເມືອງມາເວົ້າກັນນີ້ ມັນເບິດ ມັນລ້າສະໄໝແລ້ວ. ຢາກວ່າຈັ່ງຊັ້ນນະ ລາວກໍບໍ່ໄດ້ມີເສິກມີເສືອຫຍັງແລ້ວ ເບິດລະສົງຄາມ ເວົ້າຊື່ໆນີ້ລະ. ເອົາ ຊິເຮັດຈັ່ງໃດ ຄັນຊິຢາກຕັ້ງໜ້າສ້າງສາພັດທະນານຳກັນແທ້ ຄົນລາວນຳກັນແທ້ ຮ້ອງໄປແມ້. ຢາກວ່າຈັ່ງຊັ້ນ ອັນນີ້ມັນກໍຂຶ້ນຢູ່ກັບພັກລັດເດີ ປຶກສາຫາລືກັນເບິ່ງ. ຢາກວ່າຈັ່ງຊັ້ນ ລູກຫຼານລາວນີ້ຍັງຫຼາຍຢູ່ ເປັນຫຼາຍໆ ແລ້ວ ເປັນຫຼາຍລ້ານລະ ຢູ່ຕ່າງປະເທດນີ້ ຢູ່ໃນໂລກນີ້. ຢາກວ່າຈັ່ງຊັ້ນ ຢູ່ໃນຂະແໜງການ ເຂດການໃດ ຄົນລາວມີເບິດ. ເຂົາເກັ່ງເບິດ ເຂົາຮຽນຮູ້ເບິດ ບໍ່ແມ່ນເຂົາມາຢູ່ລ້າເດ້ ເຂົາຊອກຮູ້ຊອກເຫັນ ເຂົາມີຄວາມຮູ້ເດ້ ວ່າຈັ່ງຊັ້ນແຫຼະ. ນີ້ແຫຼະ ຂ້າພະເຈົ້າຍັງເຫັນແຕ່ລະເທື່ອນີ້ ຄັນຜູ້ນຳລາວມານີ້ ມາແຖບວໍຊິງຕັນ ດີຊີ ນີ້ ກໍຕ້ອງມີການປະຊຸມ ແລ້ວກໍຮ້ອງເອົາພວກລາວຈຳນວນໜຶ່ງແຫຼະ ຢາກເມືອສ້າງສາພັດທະນາ. ທ່ານກໍຮ້ອງ ຮ້ອງເດ້ ຮ້ອງແຕ່ພວກທີ່ວ່າໄປທາງຂ້າງທ່ານ ແຕ່ພວກອື່ນເດ້ ຖິ້ມເຂົາຫວາ ຢູ່ຫັ້ນ ໃຫ້ເບິ່ງຄັກໆ ຝາກຫາຜູ້ນຳລາວຫັ້ນນະ ຄິດເບິ່ງ. ອັນນີ້ເພາະວ່າເຮົາເວົ້າມາຫຼາຍຟ້າຫຼາຍປີແລ້ວ ເຮົາກໍເມື່ອຍແລ້ວ ມັນກໍທົນບໍ່ໄຫວລະ 50 ປີແລ້ວ ພໍ່ແມ່ພີ່ນ້ອງລາວ. ເຮົາກໍຢາກເຫັນອັນໃໝ່ໆມັນປ່ຽນເດ້ ຢ່າວ່າຊື່ນີ້ ອັນມັນເປັນດີເລີດທີ່ສຸດ ຢ່າວ່າຈັ່ງຊັ້ນເດ້. ເອົາ ຂ້າພະເຈົ້າກໍມີເທົ່ານັ້ນ ທ່ານວັນລັງ ທ່ານສີ. ເອົາ ຂໍຂອບໃຈທ່ານໄມໂກ. ທ່ານວັນລັງເວົ້າມາກະຖືກຕ້ອງແລ້ວ ການປ່ຽນແປງກັນຕ່າງໆນີ້ ຖ້າຢາກໃຫ້ປະເທດຊາດບ້ານເມືອງມັນຈະເລີນ ກະເບິ່ງເບື້ອງຫຼັງມາຮອດປັດຈຸບັນນີ້ ມັນມີຫຍັງແນວໄດ້ແນວດີແນວເສຍ ມັນມີຫຍັງໃດ ເຫດຜົນມັນມາຈາກໃສ? ທາງພັກທາງລັດກໍຄວນຈະຮູ້ແລ້ວວ່າ ປະເທດບ້ານ ປັດຈຸບັນນີ້ແປວ່າໂລກເຂົາກ້າວໄປສູ່ດວງຈັນໄປໝົດແລ້ວ ພວກທ່ານຍັງຊິໄປຢູ່ໃນກະລາ ໃນນັ້ນ ນ້ຳສ້າງ ນ້ຳ ຢູ່ໃນຖ້ຳໃນຫຍັງອອກມາ ເຫັນວ່າແຕ່ໂຕດີຢູ່ເລື້ອຍ ວ່າກູລະຜູ້ໜຶ່ງຢູ່ ມັນກໍເປັນໄປບໍ່ໄດ້. ອັນເບິ່ງ ເຮົາຕ້ອງເບິ່ງວ່າສະພາບການຂອງໂລກເຂົາປ່ຽນແປງໄປແນວໃດ ປະເທດບ້ານເມືອງຂອງເຂົາມັນຈະເລີນຮຸ່ງເຮືອງ ແຕ່ວ່າປະເທດນີ້ກະເພິ່ນຍຶດອຳນາດມາກໍເຂົ້າ 50 ປີເຕັມແລ້ວ ມັນກໍຍັງເປັນຄືເກົ່າຢູ່ ປະເທດຊາດກໍຍັງລົ້ມຈົມ ເອົາເຄື່ອງຕ່າງໆ ບໍ່ແຮ່ຕ່າງໆ ໝູ່ທາດຕ່າງໆ ຫັ້ນ ເຮັດເຂື່ອນເຮັດຫຍັງ ແລ້ວກໍໂຮງຈັກໂຮງງານກໍບໍ່ມີ ແຕ່ອັນນີ້ມັນກໍລ້ວນແລ້ວວ່າ ຖ້າວ່າເຮັດແທ້ທຳຈິງຫັ້ນ ຂ້າພະເຈົ້າຄິດວ່າປະເທດລາວຫັ້ນຈະເລີນຮຸ່ງເຮືອງຫຼາຍ ເພາະວ່າລາຍໄດ້ຫັ້ນ ເຂົາຂຸດບໍ່ແຮ່ ແຮ່ບໍ່ເງິນບໍ່ຄຳ ແລ້ວກໍເຮັດເຂື່ອນໄຟຟ້າ ທາງລົດຟືນລົດໄຟ ທາງດ່ວນຕ່າງໆຫັ້ນ ກໍລ້ວນແລ້ວວ່າເຮັດໄດ້ດີ ແຕ່ວ່າລາຍໄດ້ບໍ່ມີ ມີແຕ່ເປັນໜີ້ເຂົາ ບາດໄດ້ຫັ້ນແມ່ນຕ່າງປະເທດເຂົາໄດ້ ນາຍທຶນພຸ້ນໄດ້ ຫຼືວ່າພວກມີອຳນາດນະ ມີຫຸ້ນມີສ່ວນນຳເຂົາ ໄປສ້າງຮັ່ງຄູນມີໃຫ້ພັກພວກຂອງເຂົາ ອັນນີ້ມັນກໍບໍ່ຈະເລີນຈັກເທື່ອ ພໍ່ແມ່ພີ່ນ້ອງ ປະເທດຊາດມັນກໍລົ້ມຈົມໄປທຸກມື້ທຸກວັນ. ແຕ່ວ່າທ່ານວັນລັງເວົ້າມາກໍຖືກ ເອົາຄົນມີຄວາມຮູ້ຄວາມສາມາດ ທ່ານໄມໂກເວົ້າມາກໍຖືກຕ້ອງ ແຕ່ມຸມມອງຂອງຂ້າພະເຈົ້າ ຢາກໃຫ້ມັນຈະເລີນຮຸ່ງເຮືອງໄວ ປ່ຽນລະບອບການປົກຄອງ ເອົາຄົນທີ່ມີຄຸນນະພາບ ມາເປັນຜູ້ນຳປະຊາຊົນລາວຫັ້ນ ປະຊາຊົນລາວທັງຊາດເລືອກເບິ່ງວ່າຜູ້ໃດມັນເໝາະສົມ ແລ້ວກໍເຮັດແນວໃດມັນຈະດີຕໍ່ປະເທດຊາດ. ຖ້າວ່າພວກທ່ານຍັງຖືລະບອບເກົ່າ ແລ້ວຖືສິດອຳນາດຄືເກົ່ານີ້ ແປວ່າໄປອີກ 1000 ປີກໍຍັງເປັນຄືເກົ່າ ແຮ່ງທຸກແຮ່ງຍາກ. ແປວ່າອີກບໍ່ດົນ ຂ້າພະເຈົ້າຄິດວ່າປະເທດລາວນີ້ຈະມີແຕ່ຊື່ ມັນບໍ່ເປັນຂອງລາວໝົດ ມັນເປັນຂອງຕ່າງຊາດໝົດ. ອັນນີ້ນະ ຂ້າພະເຈົ້າແນ່ນອນ ຖ້າບໍ່ມີການປ່ຽນແປງ ຖ້າບໍ່ມີນັ້ນກໍ ມັນກໍຈະເປັນອົບພະຍົບຢູ່ພາຍໃນປະເທດຕົນເອງ ເພາະວ່າພວກຂ້າພະເຈົ້ານີ້ອົບພະຍົບມາຢູ່ປະເທດບ້ານເມືອງທ່ານທີ່ຈະເລີນແລ້ວ ກໍເປັນຫ່ວງເປັນໃຍນຳພໍ່ແມ່ພີ່ນ້ອງລູກຫຼານ ເກີດໃໝ່ໃຫຍ່ລຸນຢູ່ພາຍໃນປະເທດນັ້ນ ຖືກການຂົ່ມເຫງເຕັງເຕັກ ການໄປຮຽນໄປຫຍັງ ເຮັດວຽກເຮັດການກໍບໍ່ມີ. ອັນນີ້ມັນກໍເປັນແນວນັ້ນ. ຖ້າວ່າປະຊາຊົນເຫັນແນວໃດລະວ່າ ປ່ຽນແປງການປົກຄອງ ຫຼືວ່າຢູ່ໃນອຳນາດເກົ່ານີ້ ອັນໃດມັນຈະດີ? ໃຫ້ພໍ່ແມ່ພີ່ນ້ອງປະຊາຊົນລາວ ໃຫ້ເອົາໄປຄິດໄປນັ້ນ ພິຈາລະນາກັນເບິ່ງວ່າພວກລາວນອກສະເໜີມາແນວນັ້ນ ອັນນີ້ກະເອົາໄປຄິດເບິ່ງເນາະ. ເອົາ ຂໍຂອບໃຈ. ເຈົ້າ ອັນນີ້ກໍບັນຫາ ເຮົາຊິເວົ້າເລື່ອງແຕ່ວ່າການບໍລິຫານພາຍໃນເພິ່ນໃນບັດນີ້. ບັດນີ້ຂ້າພະເຈົ້າຢາກຊວນສາມທ່ານນີ້ ສອງທ່ານນີ້ລະ ເວົ້າເລື່ອງກ່ຽວກັບເລື່ອງບັນຫາສະແກມເມີນີ້ນະ. ໂອ້ ເຊິ່ງເປັນບັນຫາທີ່ວ່າໃຫຍ່ທີ່ສຸດຢູ່ໃນໂລກປັດຈຸບັນນີ້ ມັນບໍ່ເປັນບັນຫານ້ອຍໆແລ້ວ. ຢູ່ໃນນັ້ນແປວ່າເລີ່ມຕົ້ນ ແມ່ນແບບວ່າແຕກຂຶ້ນຢູ່ປະເທດຂະເໝນ. ກ່ອນທີ່ບັນຫານີ້ຊິແຕກຂຶ້ນຢູ່ປະເທດຂະເໝນນັ້ນ ກ່ອນປະເທດເອຊຽນ ປະເທດໄທ ປະເທດລາວເຮົາ ພະມ້າເຮົາ ຊິຕື່ນໂຕ ຊິຮັບຫັ້ນນະ ແມ່ນອາເມລິກາກັບອັງກິດເດ້ ເຂົາເຈົ້າໄດ້ມາຍຶດເອົາຫຼັກຖານຕ່າງໆ ໃຊ້ກຳລັງພິເສດມາຍຶດເອົາເອກະສານຕ່າງໆ ທີ່ຕັ້ງຂຶ້ນຢູ່ກຸງພະນົມເປັນ ຢູ່ໃນເຄືອຂ່າຍຂອງວ່າ ອັນຈີນສີເທົາ ຊື່ວ່າເຊັນຈີນະ ຫຼືວ່າ Prince Group ຫັ້ນນະ. ພວກນີ້ທີ່ຈິງແລ້ວຫັ້ນກໍບໍ່ແມ່ນຕົ້ນຕໍຂອງບັນຫາເດ້. ຕົ້ນຕໍຂອງບັນຫານີ້ແມ່ນຈີນພຸ້ນນະ ເປັນຕົ້ນຕໍບັນຫານະ. ເຂົາເຈົ້ານຳ ເຂົາເຈົ້າຮູ້ຈັກແລ້ວ. ຕໍ່ມາກໍແມ່ນປະເທດຕ່າງໆ ຜູ້ນຳປະເທດຕ່າງໆ ທີ່ບໍລິຫານ ອັນຢູ່ໃນເອເຊຍຕາເວັນອອກສຽງໃຕ້ ໂດຍສະເພາະແມ່ນຜູ້ນຳຂອງຂະເໝນ ກໍແມ່ນຮຸນເຊນ ໃຫ້ການຮ່ວມໄມ້ຮ່ວມມື ເພາະຜົນປະໂຫຍດສ່ວນຕົວເດ້. ຕໍ່ມາ ກັບປະເທດໄທ ຂ້າພະເຈົ້າເວົ້າໄດ້ ກໍມີການໃຫ້ຄວາມຮ່ວມໄມ້ຮ່ວມມື. ດຽວນີ້ນີ້ ໄທທັງນັ້ນຜິດກັນເອງ ເຈົ້າຖິ້ມໃສ່ຂ້ອຍ ຂ້ອຍຖິ້ມໃສ່ເຈົ້າ. ເອົາເບິ່ງເດີ ໄທຫັ້ນບໍ່ກ້າເປີດໂປງຂະເໝນ ເພາະວ່າເປັນຫຍັງ? ເພາະວ່າໄທໄປຮ່ວມມືກັບຂະເໝນ. ແມ່ນແຫຼະ ຂະເໝນຊິເປີດໂປງ ແລ້ວກໍເປີດໂປງແລ້ວເນົ່າເບິດ. ຕໍ່ມາແມ່ນລາວ ສປປ ລາວຫັ້ນ ດຽວນີ້ນະ. ແມ່ນແລ້ວ. ເພິ່ນອ້າງເພິ່ນເຮັດຈັ່ງຊັ້ນຈັ່ງຊີ້ຄືນະ. ດຽວນີ້ເລີ່ມແລ້ວ ເລີ່ມຊອກຫາໂຕແພະລັບບາບແລ້ວ. ໄປຖິ້ມໂທດໃສ່ນາງເຈ້ ເຈ້ນາງຫັ້ນ. ເຫັນບໍ່ ເປັນຢູ່ໃນຂ່າວອັນນະ ຢູທູບອອກມາຫັ້ນ ວ່າເອົາເມຍກໍເຮັດເອົາເງິນຫັ້ນນະ ແລກເງິນດຳເປັນເງິນແດງຫັ້ນນະ. ຖິ້ມໂທດໃສ່ເຈ້ນາງຫັ້ນບັດນີ້. ແຕ່ວ່າໂລກນີ້ເຂົາເຈົ້າຮູ້ຈັກແລ້ວວ່າເງິນນັ້ນຢູ່ໃສ ຈັກລ້ານ ຈັກແສນ ອາຄາວໃດ ຢູ່ປະເທດສິງກະໂປ ຢູ່ປະເທດມາເລເຊຍ ຢູ່ປະເທດໄທ ເຂົາເຈົ້າຮູ້ຈັກເບິດແລ້ວ. ອັນນີ້ນີ້ສົ່ງໄປເດີ ດ້ວຍຄວາມຫວັງດີ ມາຍັງຜູ້ນຳ ສປປ ລາວຫັ້ນນະ. ພວກທ່ານຄິດວ່າບໍ່ຮູ້ບໍ່ເຫັນບໍ່ຈັກກັນ ມັນກາຍເວລາແລ້ວ. ມັນບໍ່ແມ່ນໃນສະໄໝຈັບສົມບັດ ສົມພອນໃດ ໃນ 10 ປີແລ້ວກໍແກ້ໄຂບໍ່ອອກ ບໍ່ຮູ້ຈັກ ບໍ່ເຫັນ ບໍ່ຮູ້. ດຽວນີ້ນີ້ ຈີນຄອມມິວນິດຫັ້ນນະ Import Export Bank ຂອງຈີນນັ້ນ ຟ້ອງລັດຖະບານລາວ ຂໍເອົາເງິນ ໃຫ້ໃຊ້ຄ່າຂີ້ດອກເດ້ 500 ລ້ານໂດລາ ໄປຟ້ອງຢູ່ສານສິງກະໂປເດ້ ດຽວນີ້ນະ. ພວກທ່ານຮູ້ແລ້ວບໍ? ນີ້ແຫຼະຄວາມເປັນຈິງເດີ. ບໍ່ແມ່ນພວກເຮົາເຫົ່າບໍ ພວກເຮົາບໍ່ໄດ້ເຫົ່າ ພວກເຮົາເອົາຄວາມຈິງມາເວົ້າ. ທ່ານຊິຟັງແລ້ວ ຄັນຖ້າຟັງມັນບໍ່ເຂົ້າຫູ ແລ້ວກໍປິດໄປຄືນໃໝ່ກໍໄດ້. ຂໍຂອບໃຈ ບໍ່ຕ້ອງຟັງ. ກໍເປັນຈັ່ງຊັ້ນ. ອັນນີ້ລະ ຢາກໃຫ້ ບັດນີ້ຫັ້ນ ເລື່ອງການທີ່ວ່າ ເລື່ອງສະແກມເມີນ ຄົນແຕກເຂົ້າໄປຢູ່ເມືອງລາວຫັ້ນ ດຽວນີ້ໄປເອົາລູກເອົາເມຍຢູ່ເມືອງລາວເຕັມໄປໝົດເລີຍ ດຽວນີ້. ຈີນໃຊ້ແຜນສົ່ງລົດລົງມາ ລົດເມລົງມາວ່າແກ່ຄົນມາຢ້ຽມຢາມວຽງຈັນ ເປັນເກືອບຮອດ 100 ກວ່າຄັນໃດ໋. ແຕ່ບັດກັບຄືນເມືອຫັ້ນນະ ພວກເກົ່າທີ່ວ່າອ້າງອອກມາຫັ້ນບໍ່ມີ ແລ້ວແມ່ນເອົາພວກສະແກມເມີນີ້ຂຶ້ນໄປເຊື່ອງໄວ້ຢູ່ໃນເຂດຂອງຊາວເຫວີຍ ສາມຫຼ່ຽມທອງຄຳຫັ້ນເດີ. ອັນນີ້ຂ່າວອອກມາມັນເປັນຈັ່ງຊັ້ນແຫຼະ ຢູທູບອອກມາ ຊາວເຫວີຍຫັ້ນມາສ້າງຕຶກຢູ່ທ່າແຂກຫັ້ນດຽວນີ້ນະ. ເບິ່ງເອົາ ພໍ່ແມ່ພີ່ນ້ອງປະຊາຊົນລາວເອີຍ ມາຟັງນຳກັນວ່າ ພັກລັດນີ້ນະ 50 ປີນີ້ນະ ເຂົາສ້າງສາປະເທດບໍ ຫຼືວ່າເຂົາທຳລາຍ ເຂົາຍົກປະເທດຫັ້ນໃຫ້ຕ່າງດ້າວເປັນເຈົ້າຂອງ ກົງກັນຂ້າມ ຕົງກັນກັບຄວາມເຂົາຕູຫາລະບອບເກົ່າຝ່າຍພະລາຊະອານາຈັກລາວຫັ້ນ ຂາຍຊາດໃຫ້ອາເມລິກາ. ມາຮອດມື້ນີ້ນີ້ 50 ປີລະ ມາຕີລາຄານຳກັນ ເອົາເຫດເອົາຜົນຕົວຈິງມາຊີ້ໃສ່ກັນ ເອົາໄພ້ມາຈຶ້ງໃສ່ກັນໂລດ. ຂໍຂອບໃຈທ່ານໄມໂກ້ ແພງດີ ເຊີນເດີ. ຄິດວ່າຕໍ່ ເວົ້າມາແລ້ວມັນຄັກນະ ສາມມື້ເບິດເລື່ອງຂີ້ຕົວະເພິ່ນນີ້. ຢາກເພີ່ມໜ້ອຍໜຶ່ງເນາະ ກ່ອນຈະລາຈາກກັນ ແມ່ນລະ ທ່ານວະລັງເວົ້າມາຖືກເບິດແລ້ວ ຢາກຈະມາເວົ້າເລື່ອງອັນນີ້ ສະແກມເມີນີ້ຊະ ສະແກມເມີໄຊເມີນີ້ລະ ມັນກຳລັງຮ້ອນແຮງ ດຽວນີ້ຢູ່ລາວຫັ້ນລະ ກຳລັງຮ້ອນແຫຼະ ແຕ່ວ່າມື້ໃດມັນຊິລະເບີດເທົ່ານັ້ນ. ນັ້ນແຫຼະ. ດຽວນີ້ມັນມີບັນຫາແລ້ວ ຢູ່ໃນສັງຄົມລາວມີບັນຫາແລ້ວ ຢູ່ໃນເມືອງຫັ້ນ ຄົນນີ້ບໍ່ຈັກຄົນມາແຕ່ໃສ ເຕັມ. ເບິ່ງແຕ່ຕໍ່ໄປມັນອີ່ຫຍັງຊິເກີດຂຶ້ນຢູ່ໃນສັງຄົມອັນລາວ ມັນຊິວຸ່ນວາຍກັນ ພໍ່ແມ່ພີ່ນ້ອງ. ຖ້າຕາບໃດພັກລັດບໍ່ເອົາໃຈໃສ່ ບໍ່ແກ້ໄຂບັດນີ້ ບໍ່ເຄັ່ງຄັດ ບໍ່ເຂັ້ມງວດແທ້ນີ້ ມີບັນຫາແທ້ ມັນຊິເປັນຄືຂະເໝນເດີ ຂ້າພະເຈົ້າບອກໂລດໃນອະນາຄົດ. ເພາະສະນັ້ນນັ້ນແຫຼະ ທັງສາກົນເຂົາຮູ້ແລ້ວ ສະຫະປະຊາຊາດຈຶ່ງຄົນຮ້ອງທ່ານລຸງໄປລົງນາມຢູ່ຮ່າໂນ້ຍຫັ້ນນະ. ແມ່ນສະຫະປະຊາຊາດເດ້ຮ້ອງໄປ ເຂົາຮູ້ແລ້ວ. ອັນສະຫະປະຊາຊາດເຮັດຖືກແລ້ວ ເຈົ້າລົງນາມແລ້ວເຈົ້າບໍ່ປະຕິບັດ ນີ້ແມ່ນວ່າເຈົ້າຂ້າແລ້ວ. ນີ້ລະວິທີເຂົາຊິຈັບໂຈນ ຈັບຄົນຂີ້ລັກ ເຂົາຊິຈັບໂຈນຄົນຂີ້ລັກເຮັດແນວໃດ? ແລ້ວບັດນີ້ເລື່ອງການເງິນຕ່າງໆນີ້ນະ ເຮັດສະແກມເມີອັນນີ້ນະ ມັນຈັ່ງເວົ້າເລື່ອງການເງິນ ມັນມີການໝູນວຽນ ມັນມີການສົ່ງຄື່ອງ ອັນຕັ້ງ ອັນທະນາຄານບັນຊີແບັງຕ່າງໆນີ້ ອາເມລິກາມັນຮູ້ເບິດ. ອາເມລິກາຮູ້ເບິດ. ຜູ້ທີ່ວ່າອອກຫົວຄິດອັນນີ້ແມ່ນກ່ອນ ກໍແມ່ນຄົນຈີນລະ. ຊື່ເຈິນ ບັກຊື່ເຈິນຫັ້ນແຫຼະ ມັນຫົວດີບັກນີ້ ມັນມາເຮັດທຸລະກິດອັນນີ້ນະ ເປັນຄົນຈີນເດ້ ຫົວຄົນຈີນ. ເພາະສະນັ້ນ ສີຈິ້ນຜິງເປັນຄົນຮູ້ແລ້ວ ເຫັນບໍ່ ສັ່ງໃຫ້ປາບ ຈັບໄດ້ກໍແມ່ນປະຫານຊີວິດ. ເບິ່ງແມ້ເບິ່ງຂ່າວ ຂ້າຖິ້ມບັກຫຼາຍເດ້. ຂໍໂທດນະ ທ່ານໄມໂກ້ ຢາກເສີມໜ້ອຍໜຶ່ງ ອັນນັ້ນ ໝໍເຊັນຈີນີ້ນະ ເຂົາເຈົ້ານຳຮູ້ຈັກໄປແລ້ວ ແມ່ນຄົນຂອງເມຍຂອງສີຈິ້ນຜິງເດ້ຫັ້ນເດ້. ໂອ້ ມາແຕ່ເຂດດຽວກັນ. ເອົາ ຟັງເທົ່ານັ້ນລະ ຂອບໃຈ. ອັນນີ້ລະ ພໍ່ແມ່ພີ່ນ້ອງລາວ ອັນເລື່ອງອັນນີ້ມັນເກີດຂຶ້ນ ສ່ວນຫຼາຍມັນເກີດຢູ່ນຳພວກຜະເດັດການ ປະເທດຜະເດັດການ ເພາະວ່າຜູ້ໃດອັນມີອຳນາດ ມັນເຂົ້າຫາຜູ້ນັ້ນມັນງ່າຍ ຊື້ຫົວໜ້າຜະເດັດການໄປແລ້ວມັນແລ້ວ. ບັດນີ້ຫັ້ນ ຜູ້ທີ່ອະນຸຍາດໃຫ້ມາເຮັດນີ້ ມີແຕ່ຄົນມີອຳນາດ ຄົນມີອຳນາດເດ້ ກັບຜູ້ນຳຂອງລາວຫັ້ນແຫຼະ ຜູ້ນຳຂອງກຳປູເຈຍຫັ້ນແຫຼະ ເບິ່ງແມ້ ມັນຄືກັນເບິດ. ພໍ່ແມ່ພີ່ນ້ອງ ດຽວນີ້ເຮົາມີແຕ່ລໍຖ້າມື້ໃດມັນຊິລະເບີດເທົ່ານັ້ນ ຢູ່ລາວນີ້. ເມືອງໄທຄືກັນ ພະມ້າຄືກັນ. ລາວ ໄທຄືກັນ ໄທກໍຄືກັນ ພະມ້າຄືກັນ ມັນໄປຮູບດຽວກັນເບິດ ພໍ່ແມ່ພີ່ນ້ອງ. ເລື່ອງທຸລະກິດອັນນີ້ມັນຄ້າຍຄືກັນເບິດ. ຖ້າຜູ້ໃດບໍ່ມີອຳນາດຢູ່ໃນປະເທດ ອັນນະ ບໍ່ໃຫ້ ອັນນະ ຮັບຮ່ວມມືກັບມັນນີ້ ມັນເຮັດບໍ່ໄດ້ ພໍ່ແມ່ພີ່ນ້ອງ. ເບິ່ງໄປ ພໍ່ແມ່ພີ່ນ້ອງລາວນີ້ຊິເຂົ້າໃຈແລ້ວ ເພາະວ່າພີ່ນ້ອງລາວກໍບໍ່ທັນກ້າເວົ້າ. ມື້ໃດມັນລະເບີດພຸ້ນແຫຼະ ມັນແຕກອອກມາພຸ້ນແຫຼະ ຊິມາເວົ້າກັນ. ບອກວ່າ ຝາກຫາພໍ່ແມ່ພີ່ນ້ອງລາວໃຫ້ມີສະຕິ. ຂ້າພະເຈົ້າ ອັນນັ້ນຢູ່ ມີພີ່ນ້ອງເຂົາເຈົ້າກໍເວົ້າຢູ່ ໂອ້ ດຽວນີ້ບ້ານເຮົາວຸ່ນວາຍຫຼາຍ ຈັກຄົນມາແຕ່ໃສບັກຫຼາຍໆ ຄົນແປກໜ້າ ເຂົາວ່າ. ອັນນັ້ນແຫຼະ ພວກສະແກມເມີແຫຼະ ມັນແຕກເຂົ້າມາຢູ່ລາວເບິດດຽວນີ້. ອັນນັ້ນລະບັນຫາຊິເກີດຂຶ້ນໃນອະນາຄົດຕໍ່ໄປນີ້ ຢາກວ່າຈັ່ງຊັ້ນ. ເອົາ ກໍຝາກຫາພໍ່ແມ່ພີ່ນ້ອງລາວເປັນຫູເປັນຕາ ຊ່ອຍກັນເດີ ເຮັດແນວໃດເນາະ ຊິເອົາຕົວລອດ ຫຼືວ່າມີຄວາມປອດໄພເນາະ. ໜ້າເປັນຫ່ວງເດ້ ພໍ່ແມ່ພີ່ນ້ອງ ໃນອະນາຄົດ ຄວາມໝັ້ນຄົງຂອງສັງຄົມມັນຊິເປັນແບບໃດ? ເບິ່ງໂລດ ເຫັນບໍ່ ຄືກຳປູເຈຍແຫຼະ ເປັນຕົວຢ່າງທີ່ວ່າມັນແຕກອອກມາແລ້ວ. ເອົາ ຂໍມີຄຳເຫັນແນວນັ້ນ ທ່ານວາລັງ. ທ່ານຈັນສີເດ້. ກໍຢາກເສີມນຳເນາະ ເລື່ອງ call center ມີເວລາຢູ່ ມີເວລາຢູ່. ກ່ອນມັນຈະໄປເກີດຢູ່ອັນນັ້ນ ຂະເໝນນັ້ນ ມັນກໍມາເຄື່ອນໄຫວຢູ່ລາວກ່ອນ ໄປຫາບັກຫົວເຫວີຍຫັ້ນ ຫົວເຫວີຍວ່າ ຢູ່ນີ້ຂ້ອຍເປັນເຈົ້າຂອງ ເປີດທຸລະກິດຢູ່ນີ້ແລ້ວ ເຈົ້າເຮັດບໍ່ໄດ້ ເຈົ້າຕ້ອງໄປຂະເໝນ ວ່າຊັ້ນ ໄປຫາຂະເໝນ ໄປຫານຸມັດ ຫາ ສີຫານຸວິວ ແລ້ວມັນກໍໄປຕັ້ງຢູ່ຫັ້ນ ກໍແປວ່າ ກໍຍ້ອນວ່າຜູ້ນຳຂະເໝນນັ້ນແຫຼະ ໃຫ້ອຳນາດ ໃຫ້ສິດ ໃຫ້ມັນໄປຕັ້ງວ່າ ກໍມີຫຸ້ນສ່ວນນຳກັນ. ຖ້າຜູ້ນຳ ຫຼື ຜູ້ມີອຳນາດບໍ່ອະນຸຍາດໃຫ້ເຮັດ ມັນກໍເຮັດໄປບໍ່ໄດ້ ແຕ່ເຮັດໄປແລ້ວ ມັນກໍໄດ້ເງິນຫຼາຍເດ້ ບາດນີ້ໄດ້ຫຼາຍແລ້ວກໍ ໂອ້ຍ ດັງຂຶ້ນ ບໍ່ຢ້ານໃຜແລ້ວ. ຊາວໂລກເຂົາຊິເວົ້າຫຍັງກໍຢ່າ ບໍ່ສົນວ່າຢູ່ປະເທດຂ້ອຍ ຂ້ອຍຕ້ອງເຮັດແນວນັ້ນ ເພາະວ່າພວກນີ້ມັນກໍເປັນແນວນັ້ນ. ແຕ່ວ່າເວລາມັນເກີດຂຶ້ນມາແລ້ວ ກ່ອນມັນຈະເກີດຂຶ້ນເລື່ອງໃຫຍ່ ມັນກໍຍ້ອນວ່າທາລຸນຂອງຄົນອັນເກົາຫຼີໃຕ້ ກ່ອນຈະເກົາຫຼີໃຕ້ຮູ້ສຶກແລ້ວກໍອາເມລິກາ ແລ້ວກໍອັງກິດເຂົ້າມານັ້ນ ຄົ້ນຄວ້າເອົາເອກະສານຕ່າງໆ ຫັ້ນ ເຂົາກໍມາທຳລາຍທຳນັ້ນ ແລ້ວກໍມ້າງເພ ແລ້ວກໍເອົາເລື່ອງກັນຢ່າງໃຫຍ່. ຫຼັງຈາກແຕກຫັ້ນແລ້ວກໍເຄື່ອນມາລາວ ແຕ່ລາວນີ້ກໍບໍ່ຮູ້ສຶກຮູ້ຕື່ນຮູ້ຫຍັງ ແປວ່າປະໃຫ້ເຂົາເຂົ້າມາສະບາຍ ເພາະວ່າມີຈຸດຕັ້ງຂອງເຂົາຢູ່ ກໍຢູ່ສາມຫຼ່ຽມທອງຄຳ ບົນຄາສິໂນເພິ່ນ ຫົວເຫວີຍຢູ່ຫັ້ນ. ອັນນີ້ ແຕ່ວ່າເລື່ອງຫົວເຫວີຍພວກນີ້ ມັນ ອາເມລິກາຂຶ້ນບັນຊີດຳມາຫຼາຍແລ້ວ ແຕ່ວ່າຄຳເຕືອນຂອງອາເມລິກາກໍເວົ້າແລ້ວ ແຕ່ລາວບໍ່ຫົວຊາ ແປວ່າປະເທດຂອງເພິ່ນເອງ ເພິ່ນຢາກເຮັດຫຍັງກໍເລື່ອງຂອງເພິ່ນ. ອັນນີ້ມັນກໍເປັນມາແນວນັ້ນ ແຕ່ວ່າຜົນສຸດທ້າຍມາ ລູກໆຫຼານໆລາວຫັ້ນ ເປັນຫຍັງຢູ່ໃນອັນເຂດຄາສິໂນເຂດນັ້ນ ກັບລັດຖະບານລາວຫັ້ນກໍບໍ່ໄດ້ເປັນຫ່ວງເປັນໃຍນຳ ແຕ່ນຳບໍ່ພໍ ຄວາມອັນອາເມລິກາຂຶ້ນບັນຊີດຳໃຫ້ແລ້ວ ທາງລາວຫັ້ນກໍຍັງມີຄວາມຍ້ອງຍໍຫົວເຫວີຍຫັ້ນຫຼາຍ ເອົາຄວາມຍ້ອງຍໍແລ້ວກໍເອົາໃຫ້ ໄມ້ໄດ້ບໍ່ ໃຫ້ອັນນັ້ນ ຫຼຽນຕາຄຳຊອບ ຍ້ອງຍໍ. ອັນນີ້ມັນ ຄັນຊິເວົ້າໄປເວົ້າມາກໍຄືບໍ່ອາຍຕ່າງຊາດເຂົາ ລັດຖະບານລາວຫັ້ນ ຊິໄປ ເຂົາເປັນຄົນຖິ້ມຄົນນັ້ນພໍແຮງແລ້ວ ມັນກໍຍັງໄປອັນນັ້ນ ໃຫ້ຄວາມຍ້ອງຍໍ ແລ້ວກໍຢູ່ທາງພະມ້າກັບສີຈິ້ນຜິງກໍສັ່ງປະຫານຊີວິດຫົກເຈັດຄົນແລ້ວເດ້ ແຕ່ວ່າຄືຊິແມ່ນປະຫານແຕ່ຊື່ ອັນນີ້ຂ້າພະເຈົ້າວ່າ ເພາະວ່າອອກມາແລ້ວ ເພາະວ່າພວກສະແກມເມີ ເກມ ຫຼິ້ນເກມ. ອັນນີ້ຖ້າວ່າຜູ້ໃດໄດ້ຟັງແລ້ວກໍດີ ຖ້າຜູ້ໃດບໍ່ໄດ້ຟັງແລ້ວກໍລອງໄປພິຈາລະນາເບິ່ງວ່າ ມັນເປັນຄວາມຈິງບໍ່ ມັນເປັນແນວໃດ ພວກເຮົາເວົ້າ ພວກເຮົາກໍໄດ້ຍິນຂ່າວອອກມາແລ້ວ ພວກເຮົາກໍອອກມາສົ່ງຕໍ່ໃຫ້ພໍ່ແມ່ພີ່ນ້ອງລາວທົ່ວມຸມໂລກນີ້ແຫຼະ ໄດ້ຮູ້ໄດ້ເຫັນວ່າ ອັນການປ່ຽນແປງ ການ call center ສະແກມເມີ ພວກອັນຄາສິໂນ ຄາສິເນ ພວກນີ້ກໍມີແຕ່ພວກສໍ້ໂກງທັງນັ້ນແຫຼະ. ເອົາ ຢູ່ຂະເໝນ ສຸດແລ້ວນີ້ ຂ້າພະເຈົ້າກໍໄດ້ເວົ້າວ່າ ພວກຢູ່ໃນຫັ້ນ ບາງຄົນກໍ ເຂົາເຈົ້າວ່າສະເລ່ຍແລ້ວຕາຍມື້ລະຄົນເດ້. ແຕ່ວ່າຕັດເຄື່ອງອະໄວຍະວະຕ່າງໆຫັ້ນ ກໍມີຫຼາຍຄົນເດ້ວ່າ ເຂົາຂ້າເອົາອະໄວຍະວະໄປຂາຍ ສົ່ງໄປຂາຍເມືອງຈີນເມືອງນັ້ນຫັ້ນ. ອັນນີ້ມັນຈະແມ່ນຄວາມຈິງ ແຕ່ວ່າທາງນອກນີ້ເຂົາເຈົ້າກໍບໍ່ຮູ້ ແຕ່ວ່າອັນນີ້ເຮົາກໍຮູ້ຂ່າວມາ ກໍໄດ້ບອກພໍ່ແມ່ພີ່ນ້ອງລາວ ໃຫ້ເບິ່ງລູກໆຫຼານໆ ທີ່ຈະໄປເຮັດວຽກຫັ້ນ ມັນກໍດັງມາຫຼາຍປີຜ່ານມາແລ້ວ ພວກທ່ານກໍພິຈາລະນາເອົາເອງຫັ້ນແຫຼະ ຄັນຮັກລູກຮັກຫຼານຂອງພວກທ່ານເນາະ. ເອົາ ຂໍຝາກຂໍຝັງເທົ່ານັ້ນລະ ຂອບໃຈ. ເຈົ້າ ກ່ອນຊິລາຈາກທ່ານຜູ້ຊົມໄປໃນມື້ນີ້ ຂ້າພະເຈົ້າຢາກຍົກຕົວໜຶ່ງໃຫ້ຂ່າວທີ່ເຮົາຕິດຕາມກັນມາຕະຫຼອດ. ເວລາສະຫະລັດອາເມລິກາປະກາດຂວ້ຳບາດສະເຫວີຍຢູ່ສາມຫຼ່ຽມທອງຄຳ ຢູ່ທາງພາກເໜືອຂອງລາວຫັ້ນ ກະບອກສຽງຂອງລາວ ທາງການຂອງລາວບອກວ່າ ອາເມລິກາຫາເລື່ອງ. ບັດນີ້ຫັ້ນ ອາເມລິກາກໍປະກາດວ່າອາເມລິກາຂວ້ຳບາດຂະເໝນ ແລ້ວກໍຂ່າວໂຊຊຽວຢູ່ໃນເອເຊຍກໍບອກອາເມລິກາຫາເລື່ອງ. ບັດມາແທ້ໆ ແລ້ວບັນຫາທີ່ແຕກໜັກນີ້ ແລ້ວແມ່ນບັນຫາຄົນເກົາຫຼີໃຕ້ຖືກຄາດຕະກຳ ຢູ່ໃນແຫຼ່ງສະແກມເມີຢູ່ໃນປະເທດຂະເໝນ. ລັດຖະບານເກົາຫຼີໃຕ້ ທັງໆທີ່ວ່າໄປລົງທຶນຢູ່ໃນຂະເໝນນັ້ນ ເປັນປະເທດທີສອງເດ້ ຊ່ວຍເຫຼືອຂະເໝນຫັ້ນນາ ໃຫ້ປະຊາຊົນຂະເໝນເດ້ ໃຫ້ປະຊາຊົນຂະເໝນໄດ້ຢູ່ດີກິນດີຫັ້ນກໍ ແຕ່ວ່າປະຊາຊົນຂອງເຂົາຫັ້ນໄດ້ຖືກຫຼອກລວງ human trafficking ໄປເຮັດສະແກມເມີຂຶ້ນຢູ່ໃນປະເທດຂະເໝນນັ້ນ ສຸດທ້າຍມາກັບພົບກັບໂຊກຊາຕາກຳອັນບໍ່ດີຫັ້ນ ອັນຮ້າຍກາດນະ ຖືກຄາດຕະກຳແລ້ວກໍຕາຍ. ບັນຫາກໍແຕກຂຶ້ນ. ຄັນບັນຫາແຕກຂຶ້ນແລ້ວ ມັນກໍທົ່ວໂລກແລ້ວບັດນີ້. ມັນກໍລາມມາປະເທດໃດທີ່ຮ່ວມໄມ້ຮ່ວມມື ເງິນ 15,000 ບິລລຽນໂດລາ ເຊັນຈີນີ້ມາຊື້ບິດຄອຍນະ ຢູ່ອາເມລິກາ ໄປປະໄວ້ ອາເມລິກາຍຶດເອົາລະ ຍຶດໄວ້ລະ. ຢູ່ອັງກິດກໍເຊັ່ນດຽວກັນ ເຮືອນຊານເປັນລາຄາເປັນຮ້ອຍໆລ້ານ ຊັບສິນຕ່າງໆ. ອັນນີ້ເປັນຂໍ້ມູນໜຶ່ງທີ່ພວກເຮົານຳມາສະເໜີ ສົ່ງມາຮອດມາເຖິງພີ່ນ້ອງປະຊາຊົນລາວໃນປະເທດ ໃຫ້ຮູ້ຈັກ ແລະ ເຂົ້າໃຈ. ບໍ່ແມ່ນຂ່າວໂຄສະນາຊວນເຊື່ອເດີ ອັນນີ້ແມ່ນຂ່າວຄວາມເປັນຈິງ. ຂ່າວທັງໝົດນີ້ແມ່ນຂ່າວທີ່ອາດຊະຍາກຳ ຊຶ່ງມັນແມ່ນຜູ້ນຳຂອງປະເທດຂອງພວກທ່ານ ຂະເໝນ ລາວ ໄທ ພະມ້າ ເປັນຜູ້ຮ່ວມໄມ້ຮ່ວມມືກັບກຸ່ມອາດຊະຍາກຳຂອງໂລກນີ້ ສ້າງຂຶ້ນ ຕົວະຕົ້ມເອົາເງິນຂອງຄົນໃນໂລກນີ້ເດ້. ບໍ່ແມ່ນຜູ້ໃດຜູ້ໜຶ່ງໃນໂລກນີ້ເດ້. ບາງຄົນນະໂຕນເຮືອນຕາຍກໍມີນະ ເພາະເສຍເງິນເສຍຄຳນະ. ອັນນັ້ນແມ່ນຂໍ້ມູນທີ່ພວກເຮົາຢາກຈະເອົາມາຝາກມາຝັງໃຫ້ພໍ່ແມ່ພີ່ນ້ອງລາວຂອງພວກເຮົາທີ່ຕາມລາຍການພວກເຮົາ ນຳໄປຄິດວ່າໄປວັດແທກເບິ່ງວ່າມີຄວາມຈິງບໍ່. ນີ້ລະ ຈຸດຢືນຂອງພວກເຮົາ ອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ນຳມາສະເໜີໃນລາຍການເຈາະບັນຫາຊອກຫາທາງອອກປະຈຳສັບປະດາ. ໃນສັບປະດານີ້ ເວລາຂອງພວກເຮົາໄດ້ໝົດລົງແລ້ວ. ພວກເຮົາທັງສາມຂໍຈາກລາທ່ານຜູ້ຊົມທາງບ້ານໄປກ່ອນ. ໂອກາດໜ້າພໍ້ກັນໃໝ່. ສະບາຍດີ. ສະບາຍດີ ລາຕີສະຫວັດເດີ. ບາຍບາຍ ບາຍບາຍ.